ດາວຫາກໜີໄກຟ້າ ຟ້າກະຊິບໍ່ໃສສ່ອງລາສີ. ພະສັດທຳເລືອນຫາຍ ໂລກຊິມືດມົນບໍ່ເຫັນແຈ້ງ. ຍາມໃດພະທຳຫາກເນົາຢູ່ຢັ້ງ ບໍ່ແປປ່ຽນຖືກທຳລາຍ, ເຮົາທັງຫຼາຍກໍຢູ່ຍືນຍາວໝັ້ນ ບໍ່ມີວັນໝອງເສົ້າ, ສາສະໜາເຮົາກໍເຮືອງຮຸ່ງ. ສາສະໜາທີ່ຮັກກໍຍິ່ງກ້າວ ຈະເລີນເລື້ອຍຢູ່ບໍ່ເຊົາ. ຍາມໃດພະທຳຫາກຖືກລຶບມ້າງ ອະທຳຄອບຄອງເມືອງ, ສາສະໜາຂອງພະໂຄດົມບໍ່ຮຸ່ງເຮືອງສ່ອງແສງໃສເຫຼື້ອມ. ຊາວເມືອງບ້ານໂກລາຫົນຮ້ອນຮົນ ມີແຕ່ຄວາມຖ່ອຍຮ້າຍ ກວານກຸ້ມກໍ່ແຕ່ເວນ. ນະໂມພຸດທັດສະ ຂໍນອບນ້ອມແດ່ພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ. ນະໂມທຳມັດສະ ຂໍນອບນ້ອມແດ່ພະທຳທີ່ພະອົງໄດ້ຕັດໄວ້ດີແລ້ວ. ນະໂມສັງຄັດສະ ຂໍນອບນ້ອມແດ່ພະອະລິຍະສົງຜູ້ຊົງສີລາສຸດຕາທິຄຸນ. ກາບຖວາຍຄວາມເຄົາລົບຄະນະຄູບາອາຈານ ພະເຖລານຸເຖລະທຸກອາດທຸກອົງ. ຂໍຄວາມສຸກຄວາມຈະເລີນໃນສິນໃນທຳຈົ່ງບັງເກີດມີແກ່ບັນດານ້ອງນ້ອຍສາມະເນນທັງຫຼາຍ. ຂໍຈະເລີນພອນພໍ່ຂາວແມ່ຂາວ ອອກຕົນຍາດໂຍມສາທຸຊົນທຸກທ່ານທຸກຄົນ. ໂອກາດຕໍ່ໄປຂໍໃຫ້ເຮົາທ່ານທັງຫຼາຍຕັ້ງໃຈຟັງທຳດ້ວຍຄວາມເຄົາລົບ ບໍ່ນົບກະໄດ້. ກະໄດ້ຮັບການອາລາທະນານິມົນຈາກພະອາຈານຂັນທອງເນາະ ໄດ້ການນິມົນເພື່ອໃຫ້ມາອະນຸເຄາະກ່າວທຳມະ ອະນຸເຄາະຍາດໂຍມທາງເຂດບ້ານພັກຄະເປືອຍຂາວ. ທາງບ້ານເປືອຍຂາວ ບ້ານບ່ອນພະອາຈານມະຫາໄພວັນຢູ່ ກະມາເລື້ອຍເນາະ ມາກ່າວທຳມະຢູ່ເລື້ອຍ. ແຕ່ວ່າທາງບ້ານພັກຄະຍັງບໍ່ທັນໄດ້ມາເນາະ ກຳລັງເຄີຍມາ ແຕ່ກໍຜ່ານໄປຜ່ານມາ ແຕ່ບໍ່ທັນໄດ້ເຄີຍມາກ່າວທຳມະ. ເພາະນັ້ນກໍເປັນໂອກາດດີຫຼາຍເນາະ ຕອນເດີນທາງມາ ກໍປະກາດບອກທາງເຟສບຸກ ມີພໍ່ໃຫຍ່ໜຶ່ງ ລາວກໍມາຄອມເມັນ ໂອ້ ພະອາຈານ ພະອາຈານຊິໄປຕັດສະຮູ້ໃຫ້ພະພຸດທະເຈົ້າບໍ່ ຂ້ານ້ອຍ? ກໍເລີຍວ່າ ຂ້ອຍໄປ ຂ້ອຍສະແດງທຳແລ້ວ ຂ້ອຍກໍກັບ. ສ່ວນຄູບາອາຈານທີ່ເພິ່ນສູດສົມໂພດນະ ກໍບໍ່ແມ່ນວ່າເພິ່ນຊິໄປຕັດສະຮູ້ໃຫ້ພະພຸດທະເຈົ້າດອກ. ເພິ່ນກໍສູດສັນລະເສີນຄຸນຂອງພະພຸດທະເຈົ້າ. ອັນຊື່ວ່າສົມໂພດນະ ກໍເປັນພຽງຊື່ຊື່ໆ. ເຈົ້າກໍໃຊ້ສະໝອງຄິດພິຈາລະນາຄັກໆແດ່ພໍ່ໃຫຍ່ວ່າ. ບາງຄົນກະຟັງຕັ້ງແຕ່ພະຍັນຊະນະເນາະ ແຕ່ບໍ່ພິຈາລະນາເຖິງເນື້ອຄວາມ. ເອົາ ກະນີ້ກະງານສົມໂພດພະ ເຮົາກໍບໍ່ໄດ້ວ່າຈະໄປຕັດສະຮູ້ໃຫ້ພະພຸດທະເຈົ້າ ເພິ່ນຕັດສະຮູ້ແລ້ວ ແລ້ວກໍບໍ່ໄດ້ວ່າສູດໃຫ້ພະພຸດທະຮູບສັກສິດດອກ. ເຮົາເຮັດເປັນພິທີສ້າງ ເອີ້ນວ່າສ້າງເຫດ ເພື່ອໃຫ້ເຮົາທ່ານທັງຫຼາຍໄດ້ມາເຮັດບຸນເຮັດກຸສົນ. ຄູບາອາຈານສູດກໍສູດສັນລະເສີນຄຸນຂອງພະພຸດທະເຈົ້າຫັ້ນແຫຼະ ຄຸນພະທຳ ຄຸນພະສົງ. ຄັນເຮົາເຂົ້າໃຈ ຕອນນີ້ເຮົາກຳລັງສູດກ່າວສັນລະເສີນຄຸນພະພຸດທະເຈົ້າ ພະທຳ ພະສົງ ກໍເປັນບຸນເປັນກຸສົນແກ່ຜູ້ສູດ ແກ່ຜູ້ສາທະຍາຍ. ແລ້ວໃນການຈັດງານຈັດພິທີຂຶ້ນມາ ຍາດໂຍມທັງຫຼາຍກໍໄດ້ມາລວມກັນ ມາໃຫ້ທານ ມາໄຫວ້ພະ ມາສະມາທານສິນ ມາຟັງເທດ ໄດ້ບຸນຕັ້ງຫຼາຍຢ່າງ ແມ່ນບໍ່? ໄດ້ບຸນຕັ້ງຫຼາຍຢ່າງ. ຖ້າຫາກວ່າເກີດວ່າບໍ່ໄດ້ຈັດງານແບບນີ້ຂຶ້ນມາ ຍາດໂຍມກໍຈະຢູ່ບ້ານຢູ່ເຮືອນຂອງໃຜຂອງມັນ ກໍຈະບໍ່ມີການເທດ ແມ່ນບໍ່ລະ? ຍາດໂຍມກໍບໍ່ໄດ້ຟັງເທດ. ເຮົາກໍຕ້ອງມອງຮອບດ້ານຜົນທີ່ຈະໄດ້ເນາະ ບໍ່ແມ່ນວ່າມາຕັດສະຮູ້ໃຫ້ພຸດທະເຈົ້າ ເພິ່ນຕັດສະຮູ້ແລ້ວນະ. ອັນນັ້ນເນາະ ກໍຂໍໃຫ້ຍາດໂຍມທັງຫຼາຍ ຫຼືບາງຄົນທີ່ບໍ່ທັນເຂົ້າໃຈ ກໍຂໍໃຫ້ໄດ້ເຂົ້າໃຈນະ ເພິ່ນມາສູດສັນລະເສີນ ຈັດເປັນງານພິທີຂຶ້ນມາ. ຈັດງານພິທີຂຶ້ນມາໃຫ້ເຮົາທ່ານທັງຫຼາຍໄດ້ຮູ້ໄດ້ເຂົ້າໃຈເນາະ. ເອົາ ມື້ນີ້ກະຈະມາໃຫ້ໂຕເດັດຍາດໂຍມຫົກໂຕ. ໂຕເດັດມີຫົກໂຕເດ້ເນາະ. ຄັນລາງວັນທີໜຶ່ງກໍຕ້ອງຫົກໂຕແມ່ນບໍ່? ຜູ້ໃດຢາກໄດ້ໂຕເດັດເນາະ ຕັ້ງໃຈຟັງເອົາເດີ ໂຕເດັດເນາະ. ຄັນບໍ່ຕັ້ງໃຈຟັງນີ້ຈະບໍ່ໄດ້ໂຕເດັດເດ້. ອັນນັ້ນຕ້ອງຕັ້ງໃຈ. ແລ້ວກໍມື້ນີ້ກໍຈະບໍ່ໄດ້ກ່າວແບບເປັນຫຼັກການອີ່ຫຍັງມາກມາຍເນາະ. ຈະເວົ້າຄຳພາສາພື້ນໆ ບ້ານໆ ໃຫ້ພໍ່ໃຫຍ່ແມ່ໃຫຍ່ເຮົາທັງຫຼາຍໄດ້ເຂົ້າໃຈງ່າຍໆເນາະ. ຈະບໍ່ເວົ້າແບບເປັນຫຼັກການ ໂອ້ ແບບຍາດໂຍມອາດຈະບໍ່ເຂົ້າໃຈ, ແຕ່ຈະເວົ້າພື້ນໆ ເວົ້າແປນໆນີ້ລະ ໃຫ້ເຂົ້າໃຈງ່າຍໆ ບໍ່ຕ້ອງໄປຄິດ ບໍ່ຕ້ອງໄປຕີຄວາມ. ທຳມະຫົກໂຕ ເອີ້ນວ່າສິ່ງທີ່ຍອດຢ້ຽມ, ສິ່ງທີ່ດີ, ສິ່ງທີ່ເລີດ ຢູ່ຫົກຢ່າງນະ. ອັນນີ້ກໍມີຫຼັກຖານເນາະ, ກໍບອກຫຼັກຖານທີ່ມາກ່ອນເນາະ, ມາຈາກອະນຸດຕະລິຍະສູດ ຈາກພະໄຕປິດົກ, ບໍ່ໄດ້ເວົ້າເອງ, ແຕ່ເປັນຫຼັກທຳຄຳສອນຂອງພະພຸດທະເຈົ້າທີ່ເພິ່ນໄດ້ຕັດໄວ້ ແລ້ວກໍມີຫຼັກຖານ ເວົ້າວ່າສິ່ງທີ່ຍອດຢ້ຽມຢູ່ຫົກຢ່າງ. ອັນໜຶ່ງ ສະວະນານຸດຕະລິຍະ, ທັດສະນານຸດຕະລິຍະ, ການເຫັນທີ່ຍອດຢ້ຽມ. ສອງ ສະວະນານຸດຕະລິຍະ, ການຟັງທີ່ຍອດຢ້ຽມ. ສາມ ລາພານຸດຕະລິຍະ, ການໄດ້ທີ່ຍອດຢ້ຽມ. ສີ່ ສິກຂາຕານຸດຕະລິຍະ, ການສຶກສາທີ່ຍອດຢ້ຽມ. ຫ້າ ປາລິຈະລິຍານຸດຕະລິຍະ, ການບຳລຸງ, ການອຸປະຖາກທີ່ຍອດຢ້ຽມ. ຫົກ ອະນຸດສະຕານຸດຕະລິຍະ, ການລະນຶກທີ່ຍອດຢ້ຽມ. ອັນນີ້ຫົວຂໍ້ເນາະ ກະຕ້ອງມີພາສາບາລີແດ່. ເອົາວ່າທີນີ້ເນາະ, ຂໍ້ທີໜຶ່ງເພິ່ນວ່າ ການເຫັນທີ່ຍອດຢ້ຽມ, ການເຫັນທີ່ຍອດຢ້ຽມ ຕ້ອງເຫັນແບບໃດ? ຍາດໂຍມເຄີຍເຫັນຮູບງາມໆ ຫຼືວ່າເຄີຍໄປທ່ຽວເຫັນນັ້ນເຫັນນີ້ ທີ່ກໍ່ໃຫ້ເກີດຄວາມເພີດເພີນຈະເລີນໃຈບໍ່? ກໍຊິເຄີຍເນາະ, ໄປທ່ຽວຫັ້ນໄປທ່ຽວນີ້, ໄປທ່ຽວນ້ຳຕົກ, ໄປເບິ່ງຊ້າງ, ໄປເບິ່ງມ້າ, ເຂົ້າໄປສວນສັດ, ໄປເບິ່ງເສືອ, ໄປເບິ່ງລີງ, ໄປເບິ່ງເຂົາຟ້ອນ, ໄປເບິ່ງການສະແດງອີ່ຫຍັງຕ່າງໆ. ຄັນເວົ້າທາງໂລກ ຍາດໂຍມກໍ ໂອ້ ມ່ວນຫຼາຍ, ກໍບອກວ່າມ່ວນຫຼາຍ, ມັນກໍ່ໃຫ້ເກີດຄວາມເພີດເພີນໃຈ, ເກີດຄວາມມ່ວນ ຄວາມຊື່ນ ລ່າເລີງ ຄຶກຄື້ນ. ອັນນີ້ຖ້າພາສາທາງໂລກ ກໍຈະວ່າເປັນເລື່ອງທີ່ດີ, ເປັນເລື່ອງທີ່ມ່ວນ. ແຕ່ຖ້າເວົ້າຕາມຫຼັກທຳມະຂອງພະພຸດທະເຈົ້າແລ້ວ, ເພິ່ນວ່າສິ່ງເຫຼົ່ານັ້ນນະ ຍັງບໍ່ແມ່ນການເຫັນທີ່ດີ, ບໍ່ແມ່ນການເຫັນທີ່ປະເສີດ, ບໍ່ແມ່ນການເຫັນທີ່ຍອດຢ້ຽມ. ຫຼືວ່າຍາດໂຍມໄປເບິ່ງໄປເຫັນສະມະນະນອກສາສະໜາ ເຊິ່ງບໍ່ໄດ້ປະພຶດປະຕິບັດຕາມຫຼັກທຳຄຳສອນຂອງພະພຸດທະເຈົ້າ, ກໍບໍ່ແມ່ນການເຫັນທີ່ຍອດຢ້ຽມ, ບໍ່ແມ່ນການເຫັນທີ່ປະເສີດ, ແຖມເປັນການເຫັນທີ່ບໍ່ດີອີກດ້ວຍ. ເອົາ ໄປເບິ່ງໝໍຮ້ອງໝໍລຳ ຍາດໂຍມກໍວ່າມ່ວນວ່າຊື່ນ. ຄຳວ່າບາບນີ້ນະ, ຄຳວ່າບາບນີ້ ສິ່ງໃດທີ່ເຮັດໃຫ້ໃຈມັນເພີດເພີນໄປດ້ວຍອຳນາດຂອງກິເລດ ກໍຊື່ວ່າເປັນບາບໄປເດ້. ເພາະຫຍັງ? ມັນຄືຄວາມຫຼົງເນາະ, ມັນຄືຄວາມຫຼົງ. ຫຼືວ່າໄປເບິ່ງສິ່ງທີ່ເຮັດໃຫ້ໃຈມັນຄຶກຄື້ນ ມັນກໍຈະຈິດໃຈຫ້າວຫານ, ເກີດອີ່ຫຍັງ? ເກີດໂທສະຂຶ້ນເນາະ, ກໍບໍ່ແມ່ນບຸນກຸສົນ, ຈິດຂຸ່ນມົວເປັນບາບ. ເພາະສະນັ້ນເພິ່ນວ່າບໍ່ປະເສີດ, ເປັນຂອງຊາວບ້ານ, ເປັນຂອງຊາວບ້ານ. ພະອະລິຍະນີ້ຈະບໍ່ເສບ, ຈະບໍ່ໄປເບິ່ງແບບເຊັ່ນນັ້ນ. ເຫັນຈັ່ງໃດຈຶ່ງຈະຊື່ວ່າການເຫັນທີ່ປະເສີດ ທີ່ຍອດຢ້ຽມ? ພະພຸດທະເຈົ້າຕັດວ່າ ບຸກຄົນໃດທີ່ມີສັດທາ ມີຄວາມຮັກອັນຕັ້ງໝັ້ນ ໄດ້ສັດທາໃນພະຕະຖາຄົດ ຫຼືວ່າພະສາວົກຂອງພະຕະຖາຄົດ ໄດ້ເຫັນ ໄປເບິ່ງໄປເຫັນພະຕະຖາຄົດ ກໍຄືພະສຳມາສຳພຸດທະເຈົ້າ ຫຼືວ່າສາວົກຂອງພະຕະຖາຄົດ. ການເຫັນນັ້ນຊື່ວ່າການເຫັນທີ່ຍອດຢ້ຽມ ເປັນການເຫັນທີ່ປະເສີດ. ເວລາຍາດໂຍມເຫັນພະສົງອົງຄະເຈົ້າເປັນຈັ່ງໃດ? ຮະ? ເຫັນແລ້ວເປັນຈັ່ງໃດ? ເຫັນແລ້ວມ່ວນຢູ່ບໍ່ ຫຼືວ່າຈັ່ງໃດ? ຫຼືວ່າເຫັນແລ້ວເສົ້າ? ຫຼືເຫັນແລ້ວເກີດຄວາມຄິດແນວໃດ? ຫຼືວ່າກຳລັງຊິໄປຫາຢູ່ຫາກິນ ໄປເຫັນພະແລ້ວ ໂອ້ ມື້ນີ້ຊວຍແລ້ວ ຫາກິນບໍ່ໝານແລ້ວ ເປັນແນວນີ້ຢູ່ບໍ່? ຫຼືວ່າບາງຄົນບໍ່ມີສັດທາເນາະ ໂອ້ຍ ເຫັນພວກສະມະນະຫົວໂລ້ນ ໂອ້ ບໍ່ຄັກ ເກີດຄວາມຫງຸດຫງິດ. ແຕ່ວ່າສຳລັບຜູ້ທີ່ມີສັດທາແລ້ວນີ້ນະ ເວລາເຫັນພະພຸດທະເຈົ້າ ຫຼືວ່າພະສາວົກຂອງພະພຸດທະເຈົ້າ ຫຼືວ່າເຫັນນັກບວດ ສາມະເນນ ພໍ່ຂາວແມ່ຂາວ ຜູ້ປະພຶດປະຕິບັດທຳນີ້ ເຫັນແລ້ວເກີດຄວາມເຍືອກເຢັນໃນຈິດໃນໃຈ ເກີດສັດທາ ເກີດຄວາມເຍືອກເຢັນໃນຈິດໃນໃຈ ເກີດຄວາມສະຫງົບ ເຫັນແລ້ວມີຄວາມສຸກ. ເພາະວ່າຫຍັງ? ການເຫັນສະມະນະນັ້ນເປັນມຸງຄຸນ. ສະມະນານັນຈະທັດສະນັງ ເອຕັມມັງຄະລະມຸດຕະມັງ ຢູ່ໃນມຸງຄຸນເພິ່ນສູດໄປນະ ເປັນພາສາບາລີນະ ແຕ່ຖ້າແປກໍເປັນການເຫັນສະມະນະເປັນມຸງຄຸນ. ມຸງຄຸນແປວ່າຄວາມດີ ຄວາມຈະເລີນງອກງາມ. ສະມະນະ ສະມະນະນີ້ແປວ່າຜູ້ສະຫງົບ ສະຫງົບຈາກກິເລດນະ. ເມື່ອໃຈເພິ່ນສະຫງົບ ທາງກາຍເພິ່ນກໍສະຫງົບ ທາງວາຈາເພິ່ນກໍສະຫງົບ. ທີນີ້ຖາມວ່າເຫັນຜູ້ສະຫງົບ ມັນກໍທຳໃຫ້ຈິດໃຈເຮົານະມັນສະຫງົບເຍືອກເຢັນ. ແຕ່ຖ້າຍາດໂຍມໄປເຫັນໝໍຮ້ອງໝໍລຳ ເຫັນນັ້ນເຫັນນີ້ ໃຈສະຫງົບບໍ່? ໃຈບໍ່ສະຫງົບເດ້. ຢາກເຕັ້ນ ຢາກລຸກ ຢາກຟ້ອນ ຢາກຫ້າວ ຢາກມ່ວນນຳເຂົານະ. ຖາມວ່າມ່ວນບໍ່? ມ່ວນ ແຕ່ມັນມ່ວນດ້ວຍອຳນາດຂອງກິເລດເນາະ, ມ່ວນດ້ວຍອຳນາດຂອງກິເລດເດ້ ຂອງຄວາມຫຼົງ ຄວາມເພີດເພີນ. ແຕ່ວ່າເຫັນສະມະນະຜູ້ສະຫງົບນີ້ ມັນກໍກໍ່ໃຫ້ເກີດຄວາມເຍືອກເຢັນໃນຈິດໃນໃຈ, ເຫັນແລ້ວກໍຮູ້ສຶກວ່າອົບອຸ່ນ, ຈະແຕກຕ່າງກັນເດ້. ຫຼືວ່າໄປເຫັນພວກນັກເລງ ພວກໂຈນ ຫຼືກຸ່ມໄວລຸ້ນທີ່ກວນບ້ານເມືອງຫັ້ນນະ, ເຫັນແລ້ວເປັນຈັ່ງໃດ? ວ້າ ລູກຜູ້ໃດຫຼານຜູ້ໃດຄືເປັນຕາຊັງແທ້, ຂີ່ລົດກວນບ້ານກວນເມືອງ, ໄປຂີ້ລັກງັດແງະຂອງຊາວບ້ານ, ໄປຫາຕີຫາລັດຕີເຂົາຈັ່ງຊີ້ນະ. ເຫັນແລ້ວເປັນຈັ່ງໃດ? ເກີດໂທສະເນາະ, ເກີດຄວາມຢາກຮ້າຍ, ເກີດຄວາມຢາກຮ້າຍ. ຫຼືວ່າຄັນແມ່ນຜູ້ຊາຍກໍໄປເຫັນຜູ້ສາວງາມໆຈັ່ງຊີ້ນະ, ເກີດກິເລດຄືກັນເດ້ເນາະ, ໂອ້ຍ ມັກເດ້ ຢາກໄດ້ເດ້ຊີ້ນະ. ຫຼືວ່າແມ່ອອກກໍໄປເຫັນຜູ້ບ່າວຫຼໍ່ໆງາມໆນີ້ນະ. ຖາມວ່າເພີດເພີນໃຈບໍ່? ເພີດເພີນ, ແຕ່ວ່າເພີດເພີນດ້ວຍອຳນາດຂອງກິເລດນະ, ກໍຢາກໄດ້, ເມື່ອບໍ່ໄດ້ກໍເປັນທຸກອີກເດ້ນະເນາະ. ແຕ່ວ່າເຫັນສະມະນະນີ້ເປັນມຸງຄຸນ, ເຫັນແລ້ວກໍໃຫ້ເກີດຄວາມສະຫງົບເຍືອກເຢັນ. ໂອ້ ເພິ່ນຄືສະຫງົບເຍືອກເຢັນແທ້ເນາະ. ສະແດງວ່າພາຍໃນຈິດໃຈເພິ່ນນີ້ກໍສະຫງົບເຍືອກເຢັນນະ. ເຮົາກໍຄວນຈະເປັນແບບນັ້ນນະ. ເໝືອນພະເຈົ້າອະໂສກມະຫາລາດ ເຫັນສາມະເນນນິໂຄດ ອາຍຸ 7 ປີ ແຕ່ວ່າເປັນພະອະລະຫັນ ເດີນໄປບິນທະບາດດ້ວຍອາການສຳລວມ, ຖອດສາຍຕາລົງຕ່ຳ, ບໍ່ຫຼຽວຊ້າຍ ບໍ່ແລຂວາ, ບໍ່ຍ່າງຊ້າເກີນໄປ, ບໍ່ຍ່າງໄວເກີນໄປ. ຈາກທີ່ພະເຈົ້າອະໂສກມະຫາລາດເປັນຄົນໂຫດຫ້ຽມນະ, ໄປອອກເສິກນີ້ຂ້າຟັນສັດຕູນີ້ ເລືອດນີ້ໄຫຼນອງເໝືອນສາຍນ້ຳ, ຈິດໃຈໂຫດຫ້ຽມ. ແຕ່ມາເຫັນສາມະເນນນ້ອຍສະຫງົບເຍືອກເຢັນ, ໂອ້ ສະມະນະນີ້ຄືສະຫງົບ, ອາການຍ່າງ ອາການກ້າວຍ່າງໄປງົດງາມ, ສະແດງວ່າສະມະນະນ້ອຍໆນີ້ ພາຍໃນຈິດໃຈເພິ່ນນີ້ສູງສົ່ງ, ຄົງຊິສະຫງົບເຍືອກເຢັນ ເຫັນແລ້ວກໍ່ໃຫ້ເກີດຄວາມສະຫງົບເຍືອກເຢັນນະ ສະຫງົບເຍືອກເຢັນ. ເຮົາເຫັນຄູບາອາຈານຄືກັນເນາະ ກໍຈະເກີດຄວາມສະຫງົບເຍືອກເຢັນ. ເຫັນຜູ້ມີສິນມີທຳ ປະພຶດປະຕິບັດທຳ ຈະແຕກຕ່າງກັນເດ້. ສັງເກດເບິ່ງໂລດ ຄົນທີ່ມີສິນມີທຳ ເວລາໄປຢູ່ໃກ້ ໄປຢູ່ໃກ້ຈະຮູ້ສຶກວ່າອົບອຸ່ນ. ເບິ່ງສັງເກດສີໜ້າແວວຕາຂອງເຂົາ ມັນຢູ່ໃກ້ແລ້ວຮູ້ສຶກວ່າປອດໄພ ຮູ້ສຶກວ່າອົບອຸ່ນ ຈາກທີ່ມີຄວາມທຸກໃຈຢູ່ ເວລາເຫັນແລ້ວກະຫາຍທຸກໃຈ ອົບອຸ່ນໃຈຂຶ້ນມານະ. ເພາະສະນັ້ນ ຄັນຍາດໂຍມຜູ້ໃດເນາະ ເປັນພໍ່ໃຫຍ່ ເປັນແມ່ໃຫຍ່ ເປັນພໍ່ເປັນແມ່ນະ ຄັນລູກຢູ່ນຳແລ້ວອົບອຸ່ນ ສະແດງວ່າເປັນຄົນມີສິນມີທຳເດ້. ພໍ່ແມ່ບາງຄົນ ບາດນີ້ລູກຢູ່ນຳແລ້ວມີແຕ່ຈັກຊິຖືກດ່າຕອນໃດ ຫວາດລະແວງຕະຫຼອດ ບາງເທື່ອກໍຢູ່ບໍ່ອົບອຸ່ນ. ຕ້ອງພິຈາລະນາເຈົ້າຂອງເດ້ເນາະ. ຄັນຜູ້ໃດມີສິນມີທຳນະ ເດັກນ້ອຍເວລາເຂົາຢູ່ໃກ້ຢູ່ນຳນະ ລູກຫຼານຢູ່ໃກ້ນະ ອົບອຸ່ນ ຢາກຢູ່ໃກ້. ແຕ່ຄັນຜູ້ໃດມັກຮ້າຍ ຫງຸດຫງິດງ່າຍນະ ເຮັດນັ້ນເຮັດນີ້ກໍປ້ອຍ ກະດ່າກະຈົ່ມຢູ່ຕະຫຼອດ ອັນນີ້ຢູ່ກໍບໍ່ອົບອຸ່ນ. ຕ້ອງພິຈາລະນາເຈົ້າຂອງເດ້ເນາະ. ອັນຂໍ້ນີ້ນີ້ ຍາດໂຍມໄດ້ລະບໍ່? ຂໍ້ທີໜຶ່ງນີ້ ການເຫັນທີ່ຍອດຢ້ຽມນີ້ໄດ້ລະບໍ່? ໄດ້ຫຼືຍັງ? ຮະ? ເອົາ ຜູ້ໃດບໍ່ທັນໄດ້ຍົກມືຂຶ້ນ. ຜູ້ໃດບໍ່ທັນໄດ້ຍົກມືຂຶ້ນ. ເອົາ ຄືວ່າຍັງບໍ່ກ້າຍົກ. ເອົາ ຜູ້ໃດໄດ້ແລ້ວຍົກມືຂຶ້ນ. ຜູ້ໃດໄດ້ແລ້ວ. ເອົາ ຕົກລົງຊິເອົາຈັ່ງໃດນີ້ນະ? ຮະ? ຊິເອົາຈັ່ງໃດ? ເອົາ ຊິນັ່ງຊ້ອນຫຼອນຢູ່ທາງໜ້ານີ້ ເຂົາເອີ້ນວ່າພະ ຫຼືເອີ້ນວ່າຫຍັງນີ້? ນັ່ງຊ້ອນຫຼອນຢູ່ທາງໜ້ານີ້ນະ ສາວົກຂອງພະຕະຖາຄົດ ກໍເປັນສະມະນະແມ່ນບໍ່? ຫຼືເປັນຫຍັງ? ເພາະສະນັ້ນນີ້ ຄັນຜູ້ໃດເຫັນສະມະນະ ເຫັນຄູບາອາຈານ ກໍຖືວ່າເປັນການເຫັນທີ່ຍອດຢ້ຽມ. ຄັນເຫັນແລ້ວເກີດສັດທາເດ້ ເຫັນແລ້ວກໍ່ໃຫ້ເກີດສັດທາ ເກີດຄວາມສະຫງົບເຍືອກເຢັນ ກໍຊື່ວ່າໄດ້ການເຫັນທີ່ຍອດຢ້ຽມແລ້ວນະ. ບາງຄົນນີ້ ໂອ້ ເຫັນຄູບາອາຈານດີອົກດີໃຈ ປື້ມປີຕິເດ້. ຄັນຄົນມີບຸນ ຄົນມີສັດທານະ ເວລາເຂົາເຫັນພະສົງເຂົາເຈົ້ານີ້ ຈະເກີດຄວາມປື້ມປີຕິ. ແຕ່ບາງຄົນບາດນີ້ ຄັນເຂົາບໍ່ມີສັດທານີ້ ເຫັນແລ້ວເຂົາກໍ ໂອ້ ພວກນີ້ບໍ່ມີວຽກບໍ່ມີງານ ມາບວດອາໄສຜ້າເຫຼືອງຈັ່ງຊັ້ນຈັ່ງຊີ້ ເຂົາກໍວ່າໄປ ກໍຈະແຕກຕ່າງກັນເນາະ. ແຕ່ຄົນມີສັດທານະ ເຫັນແລ້ວ ແລ້ວກໍໄດ້ເກີດມົງຄຸນແກ່ຈິດແກ່ໃຈ. ອັນນີ້ຂໍ້ທີໜຶ່ງເນາະ ຍາດໂຍມໄດ້ແລ້ວ. ແຕ່ແລ້ວບາງຄົນເຫັນອາດຈະບໍ່ໄດ້ຄືກັນກໍໄດ້ເນາະ. ເອົາ ຕໍ່ມາຂໍ້ທີສອງ ຂໍ້ທີສອງ ສະວະນານຸດຕະລິຍະ ການຟັງທີ່ຍອດຢ້ຽມ ການຟັງທີ່ຍອດຢ້ຽມ ການຟັງທີ່ປະເສີດ. ຍາດໂຍມເຄີຍຟັງເພງບໍ່? ເຄີຍຟັງໝໍຮ້ອງໝໍລຳເນາະ ຟັງສຽງກອງ ຟັງສຽງແຄນ ຟັງສຽງພິນ ຫຼືວ່າສຽງສັດອີ່ຫຍັງຕ່າງໆນະ. ພະພຸດທະເຈົ້າຕັດວ່າ ການຟັງສຽງມະຫໍລະສົບຄົບງັນ ສຽງພິນ ສຽງຄ້ອງ ສຽງກອງ ຫຼືວ່າສຽງຂອງສະມະນະຜູ້ນອກສາສະໜາ ຜູ້ປະພຶດປະຕິບັດຜິດນະ ນັກບວດນອກສາສະໜາ ຜູ້ປະພຶດປະຕິບັດຜິດ ຫຼືວ່າໄປຟັງທຳຂອງນັກບວດເດຍລະຖີ ເພິ່ນບອກວ່າການຟັງນັ້ນມີຢູ່ ບໍ່ໄດ້ປະຕິເສດວ່າບໍ່ມີ ແຕ່ວ່າຍັງບໍ່ປະເສີດ ບໍ່ຍອດຢ້ຽມເນາະ. ນະ ຍາດໂຍມຟັງເພງຟັງຫຍັງຄືກັນນະ ກະເພີດເພີນຢູ່ ມ່ວນຢູ່ ແຕ່ຖ້າເວົ້າຕາມຫຼັກທຳແລ້ວກະມ່ວນດ້ວຍອຳນາດຂອງກິເລດນະ ກະບໍ່ໄດ້ຖືວ່າເປັນສິ່ງທີ່ປະເສີດ ບໍ່ໄດ້ຖືວ່າເປັນສິ່ງທີ່ຍອດຢ້ຽມ. ເຮັດຈັ່ງໃດຈັ່ງຊິຍອດຢ້ຽມ ຈັ່ງຊິປະເສີດບາດນີ້? ພະພຸດທະເຈົ້າຕັດວ່າ ຜູ້ໃດຟັງທຳຂອງພະຕະຖາຄົດ ຫຼືວ່າສາວົກຂອງພະຕະຖາຄົດ ທຳນີ້ກໍຕ້ອງປະກອບດ້ວຍອັດດ້ວຍທຳເນາະ ຊື່ວ່າເປັນການໄດ້ຟັງທີ່ຍອດຢ້ຽມ. ຕອນນີ້ກຳລັງຈະໄດ້ເດ້ເນາະ ກຳລັງຈະໄດ້ ຖ້າຈົບລົງນີ້ຖືວ່າໄດ້ຂໍ້ນີ້ ກໍຄືໄດ້ຟັງທຳມະຂອງພະຕະຖາຄົດ ຫຼືວ່າສາວົກຂອງພະຕະຖາຄົດ. ເປັນຫຍັງຄືວ່າການຟັງທຳນີ້ເປັນການຟັງທີ່ຍອດຢ້ຽມ? ເພາະວ່າທຳມະຂອງພະພຸດທະເຈົ້ານີ້ ຖ້າຜູ້ໃດຟັງແລ້ວນຳໄປປະພຶດປະຕິບັດ ກໍຈະເຮັດໃຫ້ບຸກຄົນນັ້ນນະ ຈາກຄົນຊົ່ວກາຍເປັນຄົນດີໄດ້, ຈາກຄົນທີ່ຫຼົງຜິດ ທຳໃຫ້ເຫັນຖືກຕ້ອງ, ມີຄວາມເຫັນທີ່ຖືກຕ້ອງ, ເຂົ້າໃຈຖືກຕ້ອງ, ບໍ່ຫຼົງຜິດ. ຈາກທີ່ບໍ່ຮູ້ຈັກບາບບຸນຄຸນໂທດ ກໍຮູ້ຈັກ, ແຕ່ວ່າຍາດໂຍມກໍຈະຕ້ອງວາງໃຈໃຫ້ເປັນກາງໃນເວລາຟັງທຳ. ບໍ່ແມ່ນເວົ້າໄປຕາມກິເລດ ແລະ ຄຽດໃຫ້ພະນະ. ບາງເທື່ອເພິ່ນອາດຈະເວົ້າທົດສອບກິເລດເຮົາກໍໄດ້ເນາະ. ແຕ່ວ່າຈະທົດສອບ ຫຼື ບໍ່ທົດສອບກໍຍ່ອມຕຳກິເລດຢູ່ແລ້ວ. ເພາະວ່າຫຍັງ? ທຳມະຂອງພະພຸດທະເຈົ້ານີ້ເປັນຂອງທີ່ທວນກະແສ, ບໍ່ໄດ້ໄປຕາມກະແສເໝືອນກິເລດ. ເພາະສະນັ້ນ ຈິດໃຈເຮົານີ້ ປົກກະຕິມັນກໍໄຫຼໄປສູ່ທີ່ຕ່ຳ, ໄປຕາມອຳນາດຂອງກິເລດ. ແຕ່ວ່າທຳມະຂອງພະພຸດທະເຈົ້ານີ້ທວນກະແສກິເລດ. ຊາວໂລກນີ້ເຂົາຈະນິຍົມໄປອີກແບບໜຶ່ງ, ແຕ່ວ່າທຳມະຂອງພະພຸດທະເຈົ້ານີ້ຈະທວນກະແສເນາະ, ທວນກະແສ. ສົມມຸດວ່າເຮົາຂີ້ຄ້ານຈັ່ງຊີ້ນະ, ອັນນັ້ນຄືກິເລດເດ້ເນາະ, ມັນພາໃຫ້ເຮົາຂີ້ຄ້ານ, ບໍ່ຢາກເຮັດວຽກ, ບໍ່ຢາກເຮັດງານ, ບໍ່ຢາກເຮັດອີ່ຫຍັງຕ່າງໆ, ບໍ່ຢາກປະພຶດປະຕິບັດນະ. ແຕ່ວ່າທຳມະຂອງພະພຸດທະເຈົ້າຍັງຕ້ອງມີຄວາມພຽນ, ຕ້ອງມີຄວາມອົດທົນນະ. ມັນກໍຮູ້ສຶກວ່າມັນຂັດໃຈ, ແຕ່ວ່າຖ້າຫາກວ່າເຮົາເຮັດຕາມແລ້ວດີບໍ່ດີ, ເຖິງຈະຂັດໃຈ ແຕ່ວ່າກໍເປັນເລື່ອງທີ່ດີນະ. ເພາະນັ້ນຍາດໂຍມ ເວລາຟັງທຳມະ ຢ່າໄປຟັງເພາະເອົາມ່ວນ, ຢ່າໄປຟັງເພາະເພິ່ນເວົ້າຖືກໃຈ, ຢ່າໄປຟັງເພາະເພິ່ນເວົ້າຍ້ອງ, ແຕ່ຟັງເພື່ອຈັບເອົາເນື້ອຫາໃຈຄວາມແລ້ວນຳມາທຽບຄຽງຂໍ້ປະພຶດປະຕິບັດຂອງເຈົ້າຂອງວ່າ ທີ່ເຄີຍເຮັດ ເຄີຍປະຕິບັດມານະ ມັນຖືກຕ້ອງຕາມຫຼັກທຳຄຳສອນຂອງພະພຸດທະເຈົ້າບໍ່ ຫຼືວ່າມັນຜິດ? ຄັນຖືກຕ້ອງກໍຈະມີກຳລັງໃຈໃນການປະພຶດປະຕິບັດຕໍ່ໄປ, ແຕ່ຖ້າຫາກວ່າຜິດ ກໍຈະໄດ້ປັບປ່ຽນໃໝ່ວ່າ ໂອ້ ເຮົາເຮັດມານີ້ມັນບໍ່ຖືກແລ້ວນະ, ມັນບໍ່ຖືກແລ້ວ, ທຳມະຂອງພະພຸດທະເຈົ້າເພິ່ນບອກໄວ້ແບບນີ້ແບບນີ້, ກໍປັບປ່ຽນໃໝ່. ບໍ່ແມ່ນວ່າເຮົາເຄີຍປະຕິບັດມາແບບນີ້ ແຕ່ວ່າໄປເຫັນມັນແຕກຕ່າງກັບທີ່ເຈົ້າຂອງເຄີຍປະພຶດປະຕິບັດມານະ, ຊິໄປວ່າທຳມະຂອງພະພຸດທະເຈົ້າບໍ່ຖືກບໍ? ບໍ່ແມ່ນເດ້ເນາະ. ເປັນການເຕືອນສະຕິຍາດໂຍມ, ບາງຄົນເຫງົານອນ, ບາງຄົນເຫງົານອນເນາະ, ບາງຄົນກຳລັງເພີນໄປຢ່າງອື່ນ. ເອົາ ຮອດໃສລະບາດນີ້ນະ? ທົດສອບສະຕິຂອງຜູ້ສະແດງທຳນຳອີກບໍ? ຮອດຟັງທຳມະຂອງພະພຸດທະເຈົ້າເນາະ, ຟັງເພື່ອທຽບຄຽງ. ຄັນເຮົາເຄີຍເຮັດເຄີຍປະຕິບັດມາມັນບໍ່ຖືກ ກໍຕ້ອງປັບປ່ຽນ. ບໍ່ແມ່ນວ່າອັນຜູ້ເຖົ້າເພິ່ນເຄີຍເຮັດແບບນີ້, ເພິ່ນເຄີຍປະພຶດປະຕິບັດມາແບບນີ້, ເຂົາເຮັດມາຕັ້ງນານແລ້ວ. ນານສ່ຳໃດ? ຜູ້ເຖົ້າໂບຮານເພິ່ນພາເຮັດມານານສ່ຳໃດ? ນານ 100 ປີ 200 ປີ 300 ປີບໍ? ຕ້ອງຕາມສືບເຂົ້າໄປອີກວ່າ 2500 ປີນະ ພະພຸດທະເຈົ້າສະແດງທຳໄວ້ນະ, ແລ້ວພະສາວົກກໍສືບທອດຫຼັກທຳຄຳສອນມານະ. ນານສ່ຳໃດ? ເຮົາຕ້ອງສືບໄປຮອດພຸ້ນເດ້. ຄັນຊິອ້າງວ່າຜູ້ຫຼັກຜູ້ໃຫຍ່ຜູ້ເຖົ້າໂບຮານເພິ່ນພາເຮັດ, ເຮົາຕ້ອງອ້າງໄປວ່າໂບຮານຮອດພຸດທະເຈົ້າພຸ້ນ. ເອົາ ຈະໂບຮານສ່ຳໃດກໍຕາມແຫຼະ ກໍທຳມະພະພຸດທະເຈົ້າກໍສະແດງມາໄວ້ແບບນັ້ນເນາະ. ຄັນວ່າຜິດຫຼັກຕາມຫຼັກທຳຄຳສອນພະພຸດທະເຈົ້າ ກໍຖືວ່າບໍ່ຖືກທາງແລ້ວ, ກໍຈະຕ້ອງປັບປ່ຽນໃໝ່. ບໍ່ແມ່ນຊິອ້າງວ່າຜູ້ເຖົ້າເພິ່ນພາເຮັດຈັ່ງຊີ້ນະ. ສົມມຸດວ່າເອົາ ບາງເທື່ອເນາະ ໄປບາງງານ ເອົາອີ່ຫຍັງ ເອົາຢາສູບ ເອົາຫຍັງໄປໃສ່ຈັ່ງຊີ້ນະ ຖວາຍພະ. ຄວາມຈິງແລ້ວກໍບໍ່ສົມຄວນທີ່ຈະຖວາຍດອກ, ເພາະວ່າມັນບໍ່ໄດ້ຈັດຢູ່ໃນຂອງທານ. ເອົາ ພະເພິ່ນກໍສູບຢາຢູ່ເດ້ຂະນ້ອຍ, ສູບກໍເລື່ອງຂອງເພິ່ນ, ເພິ່ນກໍໄປຊື້ເອງເພິ່ນ ເລື່ອງຂອງເພິ່ນ, ແຕ່ເຮົາຈະບໍ່ຖວາຍໃນສິ່ງທີ່ບໍ່ສົມຄວນຖວາຍ ຈັ່ງຊີ້ນະ. ຜູ້ເຖົ້າເພິ່ນພາເຮັດຂະນ້ອຍ, ເອົ້າ ເພິ່ນພາເຮັດ ເຮົາແນ່ໃຈໄດ້ຈັ່ງໃດວ່າມັນຖືກຕ້ອງແມ່ນບໍ່ລະ? ສະໄໝກ່ອນເດ້ ຜູ້ເຖົ້າເພິ່ນພາຂີ່ກວຽນ, ເຮົາຄືບໍ່ຂີ່ກວຽນຄືເພິ່ນຊັ້ນ, ເຮົາຄືຂີ່ລົດຊັ້ນນະ. ອັນນີ້ຄືກັນເນາະ ເພິ່ນພາເຮັດ ບາງເທື່ອເພິ່ນອາດຈະບໍ່ໄດ້ເຂົ້າໃຈກໍໄດ້. ບໍ່ໄດ້ໝາຍຄວາມຜູ້ເຖົ້າຈະຕ້ອງຖືກທັງໝົດໃດ໋. ເມື່ອເຮົາມາສຶກສາ ມັນບໍ່ໄດ້ແມ່ນຂອງທານເນາະ ສູບເຂົ້າໄປແລ້ວມັນກໍເປັນອັນຕະລາຍຕໍ່ປອດ ບໍ່ດີຕໍ່ສຸຂະພາບ ສົ່ງເສີມໃຫ້ພະຕິດຢາອີກ. ບາງຄົນນີ້ບໍ່ເຄີຍສູບຢາມາ ພໍມາຍາດໂຍມປະເຄນໃຫ້ ໂອ້ຍ ຮັກສາສັດທາຍາດໂຍມ ເຂົາອຸດສ່າຖວາຍມາ ສະຫຼອງສັດທາ ກາຍເປັນຕິດຢາຊີ້ນະ. ນີ້ເຮົາກໍຕ້ອງພິຈາລະນາເບິ່ງເນາະ ມັນບໍ່ຖືກຕາມຫຼັກທຳຄຳສອນ ເຮົາກໍຕ້ອງງົດເວັ້ນ ກໍຖວາຍສິ່ງທີ່ສົມຄວນ ເອົາໄປໃຊ້ເກີດປະໂຫຍດ ເອົາໄປກິນກັບເກີດປະໂຫຍດແກ່ຮ່າງກາຍຈັ່ງຊີ້ນະ. ນີ້ ຟັງທຳຕ້ອງແບບນີ້ ຕ້ອງວາງໃຈແບບນີ້ນະ ແລ້ວກະເຮົາກໍຈະໄດ້ປະພຶດປະຕິບັດໃຫ້ມັນຖືກຕ້ອງ. ແລ້ວອານິສົງຂອງການຟັງທຳເດເປັນຈັ່ງໃດ? ຕັດໄວ້ຢູ່ໃນທຳມັດສະວະນະສູດ. ອານິສົງຂອງການຟັງທຳ ໜຶ່ງ ໄດ້ຟັງສິ່ງທີ່ບໍ່ເຄີຍໄດ້ຍິນໄດ້ຟັງ. ຍາດໂຍມນີ້ ບາງຄົນອາດຈະບໍ່ເຄີຍໄດ້ຍິນກໍໄດ້ນີ້ ທຳມະຫົກໂຕນີ້ນະ ໂຕເດັດຫົກໂຕ ອາດຈະບໍ່ເຄີຍໄດ້ຍິນກໍໄດ້ນີ້ ແຕ່ພໍເມື່ອໄດ້ຟັງ ຈະໄດ້ຍິນສິ່ງທີ່ບໍ່ເຄີຍໄດ້ຍິນໄດ້ຟັງ. ສອງ ສິ່ງໃດທີ່ເຄີຍໄດ້ຍິນໄດ້ຟັງແລ້ວ ແຕ່ຍັງບໍ່ທັນເຂົ້າໃຈ ກໍຈະເຂົ້າໃຈ. ອາດຈະເຄີຍໄດ້ຟັງມາ ຜ່ານໄປປີໜຶ່ງສອງປີ ອາດຈະລືມ ມາຟັງອີກຮອບສອງຮອບສາມ ກໍຈະເຂົ້າໃຈອີກນະ. ສາມ ຫາຍສົງໄສນະ ພໍໄດ້ຟັງຢູ່ເລື້ອຍໆ ກໍຈະຫາຍສົງໄສນະ ຫາຍສົງໄສ. ພໍຫາຍສົງໄສແລ້ວ ສີ່ ເຮັດຄວາມເຫັນໃຫ້ຖືກຕ້ອງ. ຈາກທີ່ແຕ່ເມື່ອກ່ອນນະ ຍັງບໍ່ທັນໄດ້ຕົກລົງປົງໃຈ ເພາະຍັງສົງໄສຢູ່ ແຕ່ພໍໄດ້ຟັງອີກ ໂອ້ ເຂົ້າໃຈແຈ່ມແຈ້ງແລ້ວ ຫາຍສົງໄສ. ພໍຫາຍສົງໄສແລ້ວກໍເຮັດຄວາມເຫັນໃຫ້ຖືກຕ້ອງ ລົງມືປະພຶດປະຕິບັດ. ເມື່ອມີຄວາມເຫັນຖືກຕ້ອງແລ້ວ ຈິດໃຈກໍຈະເຫຼື້ອມໃສໃນຄຳສອນຂອງພະພຸດທະເຈົ້າຍິ່ງໆຂຶ້ນໄປ. ການປະພຶດປະຕິບັດກໍຈະເລີນກ້າວໜ້ານະ ກໍຈະປັບປ່ຽນ ຈາກຄົນເຄີຍຕິດເຫຼົ້າເມົາຢາກໍເລີກໄດ້ ຈາກຄົນເຄີຍບໍ່ດີກໍກັບປັບປ່ຽນເປັນຄົນດີໄດ້. ນີ້ທຳມະຂອງພະພຸດທະເຈົ້າ. ເພາະສະນັ້ນ ຈຶ່ງຊື່ວ່າເປັນສິ່ງທີ່ຄວນຟັງ. ການທີ່ຍາດໂຍມຮູ້ຈັກເຮັດບຸນເຮັດກຸສົນ ຍ້ອນຫຍັງ? ຍ້ອນຟັງທຳນີ້ເດ້. ຄັນບໍ່ຟັງທຳກໍບໍ່ຮູ້ຈັກດອກວ່າ ເຮັດແບບນີ້ມັນເປັນບຸນເປັນກຸສົນ ກໍຈະບໍ່ຮູ້ຈັກ. ແຕ່ວ່າຍ້ອນຟັງທຳນີ້ແຫຼະ ບ້ານເມືອງສະຫງົບຮົ່ມເຢັນນີ້ກໍຍ້ອນຫຍັງ? ຍ້ອນຟັງທຳມະຂອງພະພຸດທະເຈົ້າເນາະ. ຂ້າກັນບຽດບຽນກັນມັນເປັນບາບ ເກີດຄວາມເດືອດຮ້ອນອີກນະ. ບາງປະເທດທີ່ເຂົາບໍ່ໄດ້ມີພະພຸດທະສາສະໜາ ເຂົາບໍ່ໄດ້ເຂົ້າໃຈ ຂ້າກັນຕີກັນ ບໍ່ໄດ້ສົນເລື່ອງວ່າຈະເປັນບາບຫຼືວ່າຫຍັງ ບໍ່ໄດ້ສົນເລີຍ. ວຸ່ນວາຍບໍ່? ວຸ່ນວາຍເນາະ ວຸ່ນວາຍ. ທີນີ້ຄັນຄົນທີ່ບໍ່ສົນໃຈຟັງທຳມະນີ້ເປັນຈັ່ງໃດ? ໜ້າເປັນຫ່ວງເດ້ ເພາະເຂົາບໍ່ຮູ້ຈັກວ່າອັນໃດເປັນບາບເປັນບຸນ. ເຂົາກໍຈະເຮັດບາບໂດຍທີ່ບໍ່ຮູ້ໂຕນະ. ຖາມວ່າ ເອົາ ບໍ່ຮູ້ເດ້ ເຮັດໂດຍຄວາມບໍ່ຮູ້ ເປັນບາບບໍ່? ເປັນ. ເໝືອນຖ່ານໄຟ ເຮົາບໍ່ຮູ້ວ່າມັນຮ້ອນ. ຄົນທີ່ຮູ້ຖ່ານໄຟວ່າຮ້ອນ ກັບຄົນທີ່ບໍ່ຮູ້ຖ່ານໄຟວ່າບໍ່ຮ້ອນນີ້ ເປັນຈັ່ງໃດ? ໄປຈັບກໍມີຄ່າສ່ຳກັນແມ່ນບໍ່? ຮ້ອນຄືກັນ. ເຖິງເຈົ້າຈະບໍ່ຮູ້ວ່າມັນຮ້ອນ ແຕ່ໄປຈັບມັນກໍຮ້ອນຄືກັນເນາະ. ບໍ່ຮູ້ຈັກວ່າມັນເປັນບາບ ແຕ່ເມື່ອໄປເຮັດມັນກໍເປັນບາບ. ຄືສະພາບຄວາມເປັນຈິງມັນເປັນແບບນັ້ນ. ຄວາມຈິງກໍຄືຄວາມຈິງ. ເຈົ້າຈະຮູ້ຫຼືບໍ່ຮູ້ ຄວາມຈິງມັນກໍເປັນແບບນັ້ນ. ເພາະສະນັ້ນ ຄັນບໍ່ຟັງທຳກໍຈະບໍ່ມີສະຕິປັນຍາ ກໍຈະບໍ່ເຂົ້າໃຈ ກໍຈະຫຼົງປະພຶດປະຕິບັດຜິດ. ບາງເທື່ອນີ້ເຂົ້າໃຈວ່າເຮັດບຸນເຮັດກຸສົນ ມັນກໍບໍ່ເປັນບຸນເປັນກຸສົນໂດຍຊ້ຳເດ້. ເພາະຫຍັງ? ເຮັດບໍ່ຖືກຕ້ອງ ເຮັດບໍ່ເຂົ້າໃຈ. ເໝືອນເດີນທາງຫັ້ນແຫຼະ ເຂົ້າໃຈວ່າເດີນທາງຢູ່ ແຕ່ໄປຜິດທາງນະ ມັນກໍບໍ່ຮອດຈຸດໝາຍແມ່ນບໍ່? ເຂົ້າໃຈວ່າເຮັດບຸນຢູ່ ແຕ່ວ່າເຮັດບໍ່ຖືກຕ້ອງ ໄດ້ບາບຊ້ຳນະ. ເພາະສະນັ້ນ ການຟັງທຳນີ້ທຳໃຫ້ເກີດປັນຍາ ເກີດຄວາມເຂົ້າໃຈນະ. ແລະ ຍາດໂຍມທັງຫຼາຍກໍໄດ້ແຫຼະເນາະ ຟັງທຳມະຂອງພະຕະຖາຄົດ ຫຼືວ່າສາວົກຂອງພະຕະຖາຄົດ. ຕົວນີ້ກໍເປັນການຟັງທີ່ຍອດຢ້ຽມ ເປັນການຟັງທີ່ປະເສີດນະ. ສ່ວນຢ່າງອື່ນນັ້ນມັນບໍ່ປະເສີດ. ເພາະເມື່ອຟັງແລ້ວ ຟັງທຳມະຄຳສອນຂອງພະພຸດທະເຈົ້າແລ້ວ ເປັນໄປເພື່ອຄວາມເບື່ອໜ່າຍ ຄາຍກຳໜັດ ເປັນໄປເພື່ອດັບ ເພື່ອສະຫງົບລະງັບ ເພື່ອຕັດສະຮູ້ ເພື່ອ ພື່ອນິບພານ. ຕໍ່ມາຂໍ້ສາມ ລາພານຸດຕະລິຍະ ການໄດ້ທີ່ຍອດຢ້ຽມ. ຍາດໂຍມໄດ້ຫຍັງດີໃຈສຸດ? ຖືກເລກຫົກໂຕບໍ່? ໄດ້ລົດ ໄດ້ລູກໃພ້ ໄດ້ລູກເຂີຍ ໄດ້ຜົວໄດ້ເມຍບໍ່? ໄດ້ລູກ ຫຼືວ່າໄດ້ຫຍັງທີ່ຍາດໂຍມດີໃຈ ແລະ ຄິດວ່າມັນປະເສີດ? ພະພຸດທະເຈົ້າຕັດວ່າ ບຸກຄົນເນາະ ໄດ້ຊ້າງ ໄດ້ມ້າ ໄດ້ແກ້ວມະນີ ໄດ້ສາມີພັນລະຍາ ໄດ້ຊັບສົມບັດຫຍັງຕ່າງໆ ການໄດ້ນັ້ນນະ ບໍ່ທັນຖືວ່າປະເສີດເນາະ ບໍ່ໄດ້ຖືວ່າເປັນປະເສີດ ກໍເປັນຂອງທົ່ວໄປ ເປັນຂອງຊາວບ້ານນະ. ໄດ້ເມຍເປັນຈັ່ງໃດ ປະເສີດບໍ່ ພໍ່ໃຫຍ່? ບາງເທື່ອກະສິ່ງທີ່ເຮົາໄດ້ນັ້ນ ດ່າເຮົາເຊົ້າແລງ ແມ່ນບໍ່? ກໍບໍ່ປະເສີດເນາະ ນະ. ໄດ້ລູກກໍບໍ່ແມ່ນວ່າປະເສີດເດ້. ໄດ້ຫຍັງຈຶ່ງປະເສີດ? ພະພຸດທະເຈົ້າຕັດວ່າໄດ້ສັດທາ ໄດ້ສັດທາໃນພະຕະຖາຄົດ ຫຼືວ່າສາວົກຂອງພະຕະຖາຄົດ. ເຮັດຈັ່ງໃດຈັ່ງຊິໄດ້ສັດທາ? ຟັງທຳ. ຄັນຄົນທີ່ບໍ່ຟັງທຳນີ້ກໍຈະບໍ່ໄດ້ສັດທາ. ເພາະສະນັ້ນ ອາຫານຂອງສັດທາ ຫຼືວ່າສິ່ງທີ່ກໍ່ໃຫ້ເກີດສັດທາຄືການຟັງທຳ. ອາຫານຂອງການຟັງທຳມາຈາກໃສ? ມາຈາກການໄດ້ຄົບສັດຕະບຸລຸດ ຄືນັກປາດບັນດິດ ຄູບາອາຈານ ທີ່ແນະນຳບອກສອນໃນທາງທີ່ຖືກຕ້ອງ. ເຮົາຕ້ອງຄົບເພິ່ນ. ຄົບແບບໃດລະ? ຄົບດ້ວຍການເຂົ້າໄປຫານັບຖືເປັນຄູບາອາຈານ. ເມື່ອເຮົາຄົບກັບນັກປາດບັນດິດແລ້ວ ກໍຈະໄດ້ຟັງທຳ. ເມື່ອໄດ້ຟັງທຳແລ້ວ ກໍຈະເປັນເຫດເປັນປັດໄຈໃຫ້ໄດ້ເກີດສັດທາ. ນີ້ ຖາມວ່າສັດທາດີບໍ່? ດີເນາະ. ສັດທານີ້ເປັນອະລິຍະຊັບ ເປັນຊັບທີ່ປະເສີດ ເປັນຊັບພາຍໃນ. ຊັບຢ່າງອື່ນນັ້ນ ເຮົາໃຊ້ສອຍໃຫ້ເກີດປະໂຫຍດເທົ່າທີ່ເຮົາມີຊີວິດຢູ່. ເມື່ອລະໂລກນີ້ໄປແລ້ວກໍເອົາໄປນຳບໍ່ໄດ້. ແຕ່ວ່າຊັບຄືສັດທາ ເປັນຂອງພາຍໃນ ເປັນຊັບທີ່ປະເສີດ ສາມາດຕິດຕາມເຮົາໄປໄດ້ນະ. ເພາະສະນັ້ນ ຍາດໂຍມຄວນທີ່ຈະໄດ້ສັດທາເນາະ ໃນພະຕະຖາຄົດ ຫຼືວ່າສາວົກຂອງພະຕະຖາຄົດ. ສັດທາຈັ່ງໃດບາດນີ້? ຍາດໂຍມເຂົ້າໃຈຄຳວ່າສັດທາບໍ່? ຕ້ອງສັດທາແບບໃດ? ສັດທາແປວ່າຄວາມເຊື່ອ ຄວາມເຊື່ອ ຄວາມເຫຼື້ອມໃສ. ເຊື່ອຈັ່ງໃດ? ເຊື່ອເລື່ອງກຳ ຄືການກະທຳ, ເຊື່ອເລື່ອງຜົນຂອງກຳ, ຜົນທີ່ໄດ້ຮັບຈາກການເຮົາເຮັດເຮົາທຳ. ຄັນເຮັດດີກໍໄດ້ຜົນດີ, ຄັນເຮັດບໍ່ດີກໍໄດ້ຜົນບໍ່ດີ. ກໍໃຫ້ເຊື່ອແບບນີ້, ບໍ່ໄດ້ວ່າໃຫ້ເຊື່ອໄປອ້ອນວອນຂໍພອນສິ່ງສັກສິດອີ່ຫຍັງຕ່າງໆນະ. ອັນໂຕນັ້ນນະ ບໍ່ໄດ້ປະກອບດ້ວຍເຫດຜົນເນາະ. ແຕ່ໃຫ້ເຊື່ອເລື່ອງການກະທຳຂອງເຮົານີ້ນະ. ເຖິງວ່າຢາກລ່ຳຢາກລວຍຈັ່ງຊີ້ນະ ເຮັດຈັ່ງໃດ? ກໍຕ້ອງຂະຫຍັນຫາຊັບສົມບັດ ເກັບຮັກສາໄວ້ ແມ່ນບໍ່? ມີໝູ່ເພື່ອນທີ່ດີ ໃຊ້ຈ່າຍຢ່າງພໍພຽງ ປະຢັດ. ບໍ່ໄດ້ເກີດຈາກການອ້ອນວອນຂໍພອນ. ຖ້າອ້ອນວອນຂໍພອນ ບໍ່ໄດ້ລົງມືເຮັດລົງມືທຳ ເປັນຈັ່ງໃດ? ອ້ອນວອນຮ້ອຍເທື່ອກໍບໍ່ໄດ້ດອກເນາະ. ເພາະສະນັ້ນກໍຕ້ອງເຊື່ອເລື່ອງການກະທຳຂອງເຮົາເອງ. ອັດຕາຫິ ອັດຕະໂນ ນາໂຖ ຕົນແລເປັນທີ່ເພິ່ງຂອງຕົນ, ເພິ່ງຕົນເພິ່ງທຳ, ບໍ່ຕ້ອງໄປເພິ່ງຢ່າງອື່ນ. ຕໍ່ມາເຊື່ອເລື່ອງສັດທັງຫຼາຍມີກຳເປັນຂອງຂອງຕົນ. ທຸກຄົນເກີດມານີ້ມີກຳ, ກຳດີກຳບໍ່ດີ. ຕໍ່ມາເຊື່ອເລື່ອງການຕັດສະຮູ້ຂອງພະສຳມາສຳພຸດທະເຈົ້າ ຕະຖາຄະຕະໂພທິສັດທາ. ເຊື່ອວ່າພະສຳມາສຳພຸດທະເຈົ້ານີ້ຕັດສະຮູ້ຊອບໄດ້ໂດຍພະອົງເອງ, ບໍ່ໄດ້ຫຼອກລວງນະ, ບໍ່ໄດ້ຫຼອກລວງ, ຕັດສະຮູ້ໂດຍພະອົງເອງ. ພິສູດຈາກໃສ? ພິສູດຈາກຫຼັກທຳຄຳສອນຂອງເພິ່ນນັ້ນ ສາມາດນຳມາພິສູດໄດ້. ເຮົາກະຄວນທີ່ຈະເຊື່ອແບບນີ້. ເມື່ອເຮົາເຊື່ອຢ່າງຖືກຕ້ອງ ເຮົາກໍຈະລົງມືປະພຶດປະຕິບັດໄດ້ຢ່າງຖືກຕ້ອງ. ແລ້ວບາດທີນີ້ເຄື່ອງວັດຂອງຄວາມເປັນຜູ້ມີສັດທານີ້ເນາະ ກໍມີເຄື່ອງວັດຄືກັນເດ້. ເຫັນເຂົ້າວັດດຸໆ ກໍບໍ່ໄດ້ໝາຍຄວາມວ່າຈະມີສັດທາເດ້. ເຫັນມັກທຳບຸນກໍບໍ່ໄດ້ໝາຍຄວາມວ່າເປັນຜູ້ມີສັດທາຢ່າງແທ້ຈິງ. ບາງຄົນເຂົ້າວັດດຸໆ ກໍຍັງຫຼົງງົມງາຍຢູ່ ຍັງປະພຶດປະຕິບັດຜິດຢູ່. ພະພຸດທະເຈົ້າຕັດໄວ້ເນາະ ຢູ່ໃນຕິຖານະສູດ ວ່າບຸກຄົນທີ່ມີສັດທານີ້ສັງເກດໄດ້ດ້ວຍລັກສະນະຢູ່ສາມຢ່າງນະ. ໜຶ່ງ ປາດຖະໜາຢາກຈະເຫັນພະພິກຂຸຜູ້ມີສິນ ຄູບາອາຈານທີ່ປະພຶດປະຕິບັດດີ ມີສິນມີທຳນີ້ ຄົນທີ່ມີສັດທາເຂົາປາດຖະໜາຢາກຈະເຫັນ ຢາກຈະພົບ ຢາກຈະພໍ້. ສອງ ປາດຖະໜາຢາກຟັງທຳ ສົນໃຈຢາກຟັງທຳ. ເວລາເພິ່ນສະແດງທຳໃຫ້ຟັງກໍຕັ້ງໃຈຟັງ ໃສ່ໃຈຟັງທຳໂດຍຄວາມເຄົາລົບ ບໍ່ລົບກວນ. ອັນນີ້ຄົນມີສັດທາ. ຄັນຄົນບໍ່ມີສັດທານີ້ເປັນຈັ່ງໃດ? ບໍ່ສົນໃຈທີ່ຈະຟັງ ເພາະວ່າມັນຕຳກິເລດ ຕຳໃຈຊີ້ນະ. ມັນບໍ່ມ່ວນຄືຟັງເພງເດ້ເນາະ. ບາງເທື່ອກໍເວົ້າຕາມກິເລດຈັ່ງຊີ້ນະ. ບາງເທື່ອກໍຟັງໂດຍຄວາມບໍ່ເຄົາລົບ ກໍສະແດງວ່າຍັງບໍ່ທັນມີສັດທາ. ຕໍ່ມາຫຼັງຈາກຟັງທຳແລ້ວ ເປັນຄົນລະມົນທິນຄືຄວາມຂີ້ຖີ່ນະ. ຄົນທີ່ມີສັດທານີ້ເຂົາຈະບໍ່ຂີ້ຖີ່ເນາະ ເສຍສະຫຼະໄດ້ ສະຫຼະອອກໄປ. ການໃຫ້ທານນີ້ ຈຸດປະສົງຂອງການໃຫ້ທານນີ້ ເພື່ອກຳຈັດຄວາມຂີ້ຖີ່ອອກໄປຈາກຈິດຈາກໃຈເດ້. ຈຸດປະສົງຂອງການໃຫ້ທານນີ້ນະ ເພື່ອກຳຈັດຄວາມຂີ້ຖີ່ ລະຄວາມຍຶດໝັ້ນຖືໝັ້ນ ຄ່ອຍສະຫຼະມັນອອກໄປນະ. ຄົນຈະມີສັດທານີ້ຈະມີລັກສະນະແບບນີ້ເນາະ. ແລ້ວອານິສົງຂອງຄວາມເປັນຜູ້ມີສັດທານີ້ເປັນຈັ່ງໃດ? ພະພຸດທະເຈົ້າຕັດອານິສົງໄວ້ຢູ່ຫ້າຢ່າງ. ຄົນມີສັດທານີ້ ພະສົງກໍຢາກຈະເຂົ້າໄປຫາ. ຄົນມີສັດທາ ພະສົງຢາກຈະຕ້ອນຮັບ. ຄົນມີສັດທາ ພະສົງຢາກຈະອະນຸເຄາະ. ຄົນມີສັດທາ ພະສົງຢາກຈະສະແດງທຳໃຫ້ຟັງ. ຄົນມີສັດທາເມື່ອລະໂລກນີ້ໄປແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ເອົາ ອັນນີ້ຄືການໄດ້ທີ່ຍອດຢ້ຽມເນາະ ກໍຄືການໄດ້ສັດທາ. ອະທິບາຍຫຼາຍມັນກໍຊິເດິກ ກໍຊິບໍ່ໃຫ້ເກີນ 1 ຊົ່ວໂມງ ວ່າແມ່ນຮອດແລ້ວວ່າຊັ້ນເນາະ. ອາດຕະມາເທດແລ້ວກໍຊິຟ້າວເມືອ ເພາະວ່າຄູບາກັບເນນນ້ອຍສອງອົງຢູ່ວັດ ວັດກຳລັງສ້າງໃໝ່ ຢູ່ເມືອງໄຊບູລີ ສຳນັກສົງສິລິປັນໂຍ ກຳລັງສ້າງໃໝ່ ໂຍມຖວາຍວາງວັນທີ 16 ນີ້. ເພາະສະນັ້ນກະອາດຈະບໍ່ໄດ້ຢູ່ນຳ ສະແດງທຳແລ້ວກໍຈະໄດ້ເມືອເນາະ ກະຫົນທາງເມືອກະໄກເນາະ ເພື່ອຮອດພຸ້ນກະ 10 ໂມງກວ່າ 11 ໂມງພຸ້ນລະ. ກໍຊິບໍ່ອະທິບາຍຫຼາຍ. ອັນນີ້ຄືຂໍ້ສາມເນາະ. ເອົາ ຕໍ່ມາຂໍ້ສີ່ ຕົວເດັດຕົວທີສີ່ ສິກຂາຕານຸດຕະລິຍະ ການສຶກສາທີ່ຍອດຢ້ຽມ. ການສຶກສາທີ່ຍອດຢ້ຽມ ສຶກສາຈົບອະນຸບານ ປະຖົມ ມັດທະຍົມ ປະລິນຍາຕີ ປະລິນຍາໂທ ປະລິນຍາເອກ ດັອກເຕີ ອັນນັ້ນເປັນທາງໂລກ. ພຸດທະເຈົ້າຕັດວ່າຍັງບໍ່ປະເສີດເນາະ ຫຼືວ່າສຶກສາສິລະປະວິທະຍາ ການງານອາຊີບສາຂາຕ່າງໆ ກະຍັງບໍ່ປະເສີດນະ ກັບເພື່ອຫາລ້ຽງຊີບ ສະແຫວງຫາຊັບສົມບັດຕາມວິຖີຊີວິດຂອງຊາວໂລກ ກໍເພື່ອເປັນການພອກພູນກິເລດຫັ້ນແຫຼະ ກະບໍ່ປະເສີດ ຍັງບໍ່ປະເສີດ ເພາະວ່າບໍ່ໄດ້ເປັນໄປເພື່ອຄວາມເບື່ອໜ່າຍຄາຍກຳໜັດ ເພື່ອດັບ ເພື່ອສະຫງົບລະງັບ ເພື່ອຕັດສະຮູ້ ເພື່ອນິບພານ. ສຶກສາຈັ່ງໃດ? ສຶກສາປະເສີດ ສຶກສາຢ່າງປະເສີດ ສຶກສາເລື່ອງສິນ ສຶກສາເລື່ອງສິນ ສຶກສາແບບໃດ? ສຶກສາເລື່ອງສິນ. ເອົາ ສິນຫ້າມີຫຍັງແດ່? ງົດເວັ້ນຈາກການຂ້າສັດ ງົດເວັ້ນຈາກການລັກຊັບ ງົດເວັ້ນຈາກການປະພຶດຜິດໃນກາມ ລ່ວງເກີນລູກເມຍຂອງຄົນອື່ນ ງົດເວັ້ນຈາກການນອກໃຈຜົວ ຄັນເປັນຜູ້ຍິງເນາະ ງົດເວັ້ນຈາກການເວົ້າຕົວະ ງົດເວັ້ນຈາກການດື່ມສຸລາຂອງມຶນເມົາ. ອັນນີ້ເອີ້ນວ່າເປັນການສຶກສາເລື່ອງສິນ. ຄັນເປັນບວດເປັນພໍ່ຂາວແມ່ຂາວກະງົດເວັ້ນຈາກການສັນອາຫານໃນເວລາວິການ, ງົດເວັ້ນຈາກການຮ້ອງລຳທຳເພງ, ງົດເວັ້ນຈາກການປະດັບຕົກແຕ່ງຮ່າງກາຍ. ການສຶກສານີ້ຄືການທຳຄວາມເຂົ້າໃຈ ແລະກະສຳຫຼວດກວດກາເບິ່ງສິນເຈົ້າຂອງ ວ່າ ໂອ້ ສິນຂໍ້ໜຶ່ງນີ້ເພິ່ນບອກວ່າງົດເວັ້ນຈາກການຂ້າສັດ ເຮົາເຮັດໄດ້ຫຼືບໍ່? ມື້ນີ້ເຮົາຂ້າສັດບໍ່ ຫຼືບໍ່ໄດ້ຂ້າ? ກະໝັ່ນສຳຫຼວດກວດກາເບິ່ງສິນເຈົ້າຂອງ. ເມື່ອເຮົາສຳຫຼວດຢູ່ເລື້ອຍໆ ເຮົາກໍຈະເຫັນຄວາມຜິດພາດຂອງເຈົ້າຂອງວ່າ ສິນເຮົາຍັງບໍ່ທັນບໍລິສຸດ ກໍຈະໄດ້ມີສະຕິສັງລວມຕໍ່ໄປ ເພື່ອເຮັດໃຫ້ສິນມັນບໍລິສຸດນະ. ໂອ້ ເຮົາໄດ້ໄປລັກຂອງຄົນອື່ນບໍ່? ໂອ້ ບໍ່ໄດ້ລັກເນາະ ກໍດີ. ເຮົາໄດ້ເວົ້າຕົວະບໍ່ມື້ນີ້? ກໍໝັ່ນສຶກສາຢູ່ແບບນີ້ແຫຼະ. ບາງຄົນນີ້ບໍ່ຮູ້ຈັກເລີຍວ່າສິນຫ້າມີຫຍັງແດ່ເນາະ. ບາງຄົນ ໂອ້ ຂ້ານ້ອຍກິນເຫຼົ້າ ຮັກສາສິນບໍ່ໄດ້ດອກ ກິນກໍບໍ່ໄດ້ກິນທຸກມື້ເນາະ ມື້ໃດກິນກໍຊື່ວ່າເປັນບໍ່ມີສິນ ສິນຂາດ ຂາດກໍຂາດຂໍ້ນັ້ນລະ ຂໍ້ອື່ນທີ່ຮັກສາໄດ້ກໍຖືວ່າຍັງຢູ່. ແຕ່ມື້ໃດບໍ່ໄດ້ກິນ ແລ້ວກໍຕັ້ງໃຈຮັກສາ ກໍຖືວ່າເປັນຜູ້ມີສິນ. ສົມມຸດວ່າມື້ນີ້ເນາະ ເຮົາສະມາທານສິນໄປ ບາງເທື່ອກໍບໍ່ຈຳເປັນຈະຕ້ອງມາສະມາທານຕໍ່ໜ້າພະດອກ ຂໍແຕ່ເຮົາເຂົ້າໃຈ ໂອ້ ສິນຂໍ້ໜຶ່ງ ງົດເວັ້ນຈາກການຂ້າສັດ. ເອົ້າ ມື້ນີ້ຕັ້ງໄວ້ໃນໃຈນະ ມື້ນີ້ເຮົາຈະຕັ້ງໃຈຮັກສາສິນໃຫ້ໄດ້ ມື້ນີ້ເຮົາຈະບໍ່ຂ້າສັດ ເຮົາຈະບໍ່ລັກຊັບ ເຮົາຈະບໍ່ປະພຶດຜິດໃນກາມ ເຮົາຈະບໍ່ເວົ້າຕົວະ ເຮົາຈະບໍ່ດື່ມສຸລາຂອງມຶນເມົາ ແລ້ວກໍເຮັດໄດ້ຕາມນີ້ ມື້ນັ້ນຖືວ່າເປັນຜູ້ມີສິນ. ສ່ວນມື້ວານທີ່ຜ່ານມານະ ມັນເປັນເລື່ອງຂອງອະດີດ ສ່ວນມື້ອື່ນເປັນເລື່ອງຂອງອະນາຄົດ ເຮົາຈະຮັກສາໄດ້ຫຼືບໍ່ຮັກສາໄດ້ ບໍ່ເປັນບັນຫາ. ແຕ່ວ່າປັດຈຸບັນນີ້ ຄັນຕັ້ງໃຈ ແລະ ເຮັດໄດ້ຕາມນັ້ນ ກໍຖືວ່າເປັນຜູ້ມີສິນ ແລ້ວກໍໝັ່ນຕັ້ງໃຈແບບນີ້ຢູ່ຊຸມື້ຊຸມື້. ມື້ໃດມີໂອກາດກໍຮັກສາ ມື້ໃດຮັກສາບໍ່ໄດ້ກໍບໍ່ເປັນຫຍັງ ມື້ໜ້າຕັ້ງໃຈໃໝ່ ແບບນີ້ນະ. ແລ້ວສິນນີ້ເປັນເບື້ອງຕົ້ນຂອງການບັນລຸທຳ ເອີ້ນວ່າເປັນຄຸນນະທຳທີ່ຮອງຮັບຄຸນນະທຳພິເສດ. ກ່ອນຈະບັນລຸທຳນີ້ຕ້ອງມີສິນເດ້ເປັນເບື້ອງຕົ້ນ ເປັນສິ່ງທີ່ຮອງຮັບຄຸນນະທຳທີ່ສູງຍິ່ງຂຶ້ນໄປ ກໍຕ້ອງມີສິນເປັນເບື້ອງຕົ້ນ. ບາງຄົນບອກວ່າ ໂອ້ ຂ້ານ້ອຍເປັນພະໂສດາບັນ ຍັງກິນເຫຼົ້າຢູ່ ພະໂສດາບັນບໍ່ກິນເຫຼົ້າເດ້ເນາະ. ອັນນີ້ກະສຶກສາທີ່ຍອດຢ້ຽມ ກະໃຫ້ໝັ່ນສຶກສາເລື່ອງສິນ ສຳຫຼວດຂໍ້ປະພຶດປະຕິບັດທີ່ເປັນໄປທາງກາຍທາງວາຈາຂອງເຮົາ ໃຫ້ຢູ່ໃນອາການກິລິຍາທີ່ສະຫງົບເນາະ. ອັນນີ້ເປັນການສຶກສາ ຄັນຜູ້ໃດໝັ່ນສຳຫຼວດກວດກາ ກໍຖືວ່າໄດ້ສຶກສາທີ່ຍອດຢ້ຽມ. ເອົາ ເຫຼືອອີກສອງຂໍ້ເນາະ. ເອົາ ຕໍ່ມາຂໍ້ທີຫ້າ ປາລິຈະລິຍານຸດຕະລິຍະ ການໄດ້ບຳລຸງ ຫຼືວ່າອຸປະຖາກທີ່ຍອດຢ້ຽມ. ບາງຄົນອຸປະຖາກລູກ ອຸປະຖາກເມຍ ດູແລຜົວ ດູແລເມຍ ດູແລເຈົ້ານາຍ ດູແລພະລາຊາ ດູແລຜູ້ເປັນໃຫຍ່ນາຍໂຕ ອັນນັ້ນກະມີຢູ່ເນາະ ແຕ່ວ່າບໍ່ຖືວ່າເປັນການອຸປະຖາກທີ່ຍອດຢ້ຽມ ຫຼືວ່າໄປອຸປະຖາກນັກບວດນອກສາສະໜາເດຍລະຖີ ກໍບໍ່ຖືວ່າເປັນການອຸປະຖາກທີ່ຍອດຢ້ຽມ. ແຕ່ຜູ້ໃດໄດ້ອຸປະຖາກພະຕະຖາຄົດ ຫຼືວ່າສາວົກຂອງພະຕະຖາຄົດ ກໍຄືພໍ່ແມ່ຄູບາອາຈານນີ້ແຫຼະ ຍາປູ່ຢູ່ວັດ ສາມະເນນຢູ່ວັດ ຄູບາອາຈານຢູ່ໃນວັດຕ່າງໆ ເຮົາໄດ້ອຸປະຖຳບຳລຸງດ້ວຍປັດໄຈສີ່ ຈີວອນ ອາຫານ ບິນທະບາດ ເສນາສະນະ ຢາຮັກສາໂລກ ຫຼືອຳນວຍຄວາມສະດວກເລື່ອງລົດຍານພາຫະນະ ພາເພິ່ນໄປໃນສະຖານທີ່ຕ່າງໆ ດູແລບຳລຸງຕາມທີ່ເຮົາພໍສາມາດທີ່ຈະເຮັດໄດ້. ກໍແບບນີ້ກໍຊື່ວ່າເປັນການໄດ້ບຳລຸງທີ່ຍອດຢ້ຽມເນາະ ນະ. ບຳລຸງຜົວບຳລຸງເມຍກໍບຳລຸງຢູ່ໃນບ້ານໃນເຮືອນ ກໍບໍ່ທັນໄດ້ປະເສີດເດ້ເນາະ ເປັນໜ້າທີ່ທີ່ຄວນເຮັດຄວນທຳ ກໍບໍ່ຖືວ່າປະເສີດ. ແຕ່ຖ້າໄດ້ມີໂອກາດມີເວລາອຸປະຖຳບຳລຸງພໍ່ແມ່ຄູບາອາຈານທີ່ຢູ່ໃນທຳວິໄນ ດູແລເຝົ້າວັດເຝົ້າວາ ຢ່າງໜ້ອຍກໍໃຫ້ຍາດໂຍມພໍໄດ້ເຮັດບຸນເຮັດກຸສົນ ກໍຍັງດີ ເຮົາກໍໄດ້ດູແລເອົາໃຈໃສ່ເພິ່ນ ກໍຖືວ່າເປັນການບຳລຸງທີ່ຍອດຢ້ຽມ. ອັນຂໍ້ນີ້ກໍຍາດໂຍມກໍບາງຄົນກໍໄດ້ ບາງຄົນກໍບໍ່ໄດ້ເນາະ ກໍພະຍາຍາມເຮັດໃຫ້ໄດ້ເນາະ. ເອົາ ຕໍ່ມາຂໍ້ທີຫົກ ບາດນີ້ ອ້າວ ໄດ້ຄົບຫົກໂຕແລ້ວ ຊິໄດ້ຄົບຫົກໂຕແລ້ວ. ຂໍ້ທີຫົກ ອະນຸດສະຕານຸດຕະລິຍະ ການລະນຶກທີ່ຍອດຢ້ຽມ. ຍາດໂຍມລະນຶກເຖິງຫຍັງ? ລະນຶກເຖິງອະດີດທີ່ຜ່ານມາບໍ? ເຄີຍຫວານ ເຄີຍຊື່ນ ເຄີຍຄືນ ເຄີຍຂົມ ເຄີຍທຸກລະທົມ ເຄີຍເສົ້າໂສກເສຍໃຈບໍ? ຫຼືວ່າເຄີຍມີຄວາມສຸກກັບຜູ້ໃດຜູ້ໜຶ່ງທີ່ຜ່ານມາບໍ? ຫຼືວ່າຄິດເຖິງອະນາຄົດ ອະນາຄົດຈະເປັນແບບໃດນໍ? ພະພຸດທະເຈົ້າຕັດວ່າການຄິດເຖິງເຊັ່ນນັ້ນນະ ຄິດເຖິງລູກເມຍ ສາມີພັນລະຍາ ຄົນເປັນທີ່ຮັກ ຊ້າງມ້າງົວຄວາຍ ຫຼືວ່າຊັບສົມບັດ ຫຼືວ່າອະດີດ ຫຼືວ່າອະນາຄົດນະ ບໍ່ແມ່ນເປັນການລະນຶກເຖິງທີ່ຍອດຢ້ຽມ. ຄັນລະນຶກເຖິງອະດີດ ໄປລະນຶກເຖິງອາລົມທີ່ເຄີຍຮັກ ເຄີຍຊອບໃຈ ເຄີຍມີຄວາມສຸກ ກໍເກີດຕັນຫາ ຄວາມຢາກ ຢາກໄດ້ອາລົມແບບນັ້ນທີ່ເຈົ້າຂອງເຄີຍໄດ້ນະ ເມື່ອບໍ່ໄດ້ກໍເປັນທຸກໃຈອີກ. ຫຼືວ່າໄປຄິດເຖິງອາລົມເຄີຍຂົມຂື່ນ ເຂົາເຄີຍເວົ້າເຄີຍວ່າ ເກີດຄວາມອາຄາດພະຍາບາດຄຽດແຄ້ນ ຄົນທີ່ເຄີຍເວົ້າເຄີຍວ່າໃຫ້ເຮົາ ເຄີຍເຮັດບໍ່ດີຕໍ່ເຮົາ ເກີດໂທສະຂຶ້ນ ກໍທຸກໃຈອີກລະ ເກີດບາບຂຶ້ນລະນະ. ຫຼືວ່າໄປຄິດເຖິງອະນາຄົດ ໂອ້ ອະນາຄົດຊິເຮັດ ຊິສ້າງເນື້ອສ້າງຕົວ ຊິຫາເງິນຫາຄຳຈັ່ງໃດນໍ ຊິຫາວິທີການຈັ່ງໃດນໍ ມາໃຊ້ໜີ້ໃຊ້ສິນເຂົາ ຄິດໄປຄິດ ຫາທາງອອກບໍ່ພໍ້ ກໍເສົ້າໃຈ ທຸກໃຈ ທໍ້ແທ້ແລ້ວ. ຫຼືຄິດໄປຄິດ ໂອ້ ມັນຈະໄດ້ແບບນັ້ນແບບນີ້ ຄິດໄປໄວ້ກ່ອນລ່ວງໜ້າແລ້ວນະ ເກີດຄວາມລື່ນເລີງບັນເທີງໃຈດ້ວຍອຳນາດຕັນຫາຄວາມຢາກ ກໍເປັນກິເລດອີກເນາະ. ແຕ່ບັດນີ້ພະພຸດທະເຈົ້າຕັດວ່າ ຜູ້ໃດທີ່ລະນຶກເຖິງພະຕະຖາຄົດ ຫຼືວ່າສາວົກຂອງພະຕະຖາຄົດ ຫຼືວ່າລະນຶກເຖິງພະລັດຕະນະໄຕ ລະນຶກເຖິງພະພຸດ ພະທຳ ພະສົງ ຫຼືວ່າລະນຶກເຖິງຜົນຂອງທານ ລະນຶກເຖິງຜົນຂອງສິນ ລະນຶກເຖິງທຳທີ່ທຳໃຫ້ເກີດເປັນເທວະດາ ຊື່ວ່າເປັນການລະນຶກເຖິງທີ່ຍອດຢ້ຽມ. ນີ້ ຄູບາອາຈານກໍໄດ້ພາເຮົາລະນຶກເຖິງຄຸນຂອງພະພຸດທະເຈົ້າ ໂດຍການສາທະຍາຍສັນລະເສີນຄຸນຂອງພະພຸດ ພະທຳ ພະສົງ. ເພິ່ນຈະພາສູດ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ສະວາກຂາໂຕ ພະຄະວະຕາ ທຳໂມ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ເປັນການກ່າວສັນລະເສີນຄຸນຂອງພະພຸດ ພະທຳ ພະສົງ ແລ້ວກໍລະນຶກເຖິງວ່າພະພຸດມີຄຸນແບບນີ້ ພະທຳມີຄຸນແບບນີ້ ພະສົງມີຄຸນແບບນີ້ ແລ້ວເຮົາກໍລະນຶກເຖິງຢູ່ເລື້ອຍໆ. ເມື່ອລະນຶກເຖິງ ເຮົາຈະເກີດສັດທາ ເກີດຄວາມຢາກຈະດຳເນີນຮອຍຕາມ ຢາກປະພຶດປະຕິບັດຕາມ ຖືເອົາເປັນໄອດອນເນາະ ຢາກດຳເນີນຮອຍຕາມ ກໍຕັ້ງໃຈປະພຶດປະຕິບັດຕາມ ປະພຶດຕາມພະພຸດທະເຈົ້າ ປະພຶດຕາມທຳມະຂອງເພິ່ນ ໄດ້ປະພຶດປະຕິບັດ ປະພຶດຕາມພະສົງອົງຄະເຈົ້າທີ່ເພິ່ນປະພຶດປະຕິບັດດີນະ ກໍຊື່ວ່າເປັນການລະນຶກເຖິງທີ່ຍອດຢ້ຽມ ເພາະກໍ່ໃຫ້ເຮົາເກີດສັດທາ ເກີດກຳລັງໃຈ ເກີດຄວາມເຂົ້າໃຈທີ່ຖືກຕ້ອງ ດຳເນີນຊີວິດໃນທາງທີ່ຖືກຕ້ອງ ບໍ່ວ່າທາງໂລກທາງທຳນະ ເຮົາກໍຈະຈະເລີນງອກງາມໃນບຸນໃນກຸສົນ ຊີວິດຂອງເຮົາກໍຈະນຳໄປສູ່ຄວາມຈະເລີນງອກງາມ ຈະເລີນໃນຊາດນີ້ ແລະ ຈະເລີນໃນຊາດຕໍ່ໆໄປ. ບາງຄົນຄັນບໍ່ເຂົ້າໃຈສິນທຳ ຫາຊັບສົມບັດມາດ້ວຍການຄົດ ການໂກງ ການເຮັດຜິດກົດໝາຍບ້ານເມືອງ ເຖິງຈະຈະເລີນໃນທາງໂລກໃນຊາດນີ້ ແຕ່ວ່າຊາດຕໍ່ໄປເສື່ອມແນ່ນອນເນາະ. ບໍ່ຕ້ອງໄປອອນຊອນດອກ ຄົນທີ່ເຮັດຜິດສິນຜິດທຳແລ້ວລ່ຳແລ້ວລວຍນະ ບໍ່ຕ້ອງໄປອອນຊອນ ເຖິງລວຍກໍລວຍໃນຊາດນີ້ ຫຼືບາງເທື່ອກົດໝາຍຈັບໄດ້ໄລ່ທັນ ຕິດຄຸກຕິດຕະລາງ ຊັບສົມບັດທີ່ຫາມາໄດ້ກໍບໍ່ໄດ້ມີຄວາມໝາຍຫຍັງ ຫຼືວ່າມີຢູ່ ແຕ່ວ່າກໍນອນບໍ່ເປັນສຸກດອກ ຕ້ອງຫວາດລະແວງຢູ່ຕະຫຼອດ ເຮົາກໍບໍ່ຕ້ອງໄປອອນຊອນດອກ. ແຕ່ຖ້າຫາມາໄດ້ດ້ວຍຄວາມສຸຈະລິດ ອັນນີ້ອອນຊອນ ເພາະຫາມາໄດ້ແລ້ວກໍບໍ່ໄດ້ເດືອດຮ້ອນໃຈ ເພາະຊັບເຮົາຫາມາໄດ້ດ້ວຍຄວາມຊື່ສັດສຸຈະລິດ ບໍ່ໄດ້ຜິດຫຼັກສິນທຳ ບໍ່ໄດ້ຜິດກົດໝາຍບ້ານເມືອງເນາະ ກໍຄວນອອນຊອນ ແລະ ກໍຄວນຈະຖືເອົາເປັນແບບຢ່າງເປັນຕົວຢ່າງເນາະ. ເອົາ ກໍຄົບຫົກໂຕແລ້ວເນາະ ຊິຖາມຍາດໂຍມບັດນີ້ ວ່າໄດ້ຄົບໝົດຫົກໂຕຫຼືຍັງ? ຂໍ້ທີໜຶ່ງ ການໄດ້ເຫັນທີ່ຍອດຢ້ຽມ ໄດ້ລະບໍ່? ໄດ້ລະບໍ່? ຄັນບໍ່ໄດ້ນີ້ ອາດຕະມາຊິບໍ່ລົງເດ້ ຊິເວົ້າຈົນກວ່າຍາດໂຍມຈະໄດ້. ເອົາບໍ່? ຂໍ້ທີໜຶ່ງ ເຫັນຍອດຢ້ຽມ ເຫັນຫຍັງ? ເຫັນພະພຸດທະເຈົ້າ ຫຼືວ່າເຫັນສາວົກຂອງພະພຸດທະເຈົ້າ ຄືພະສົງສາມະເນນນັກບວດນີ້ແຫຼະເນາະ. ສອງ ການຟັງທີ່ຍອດຢ້ຽມ ໄດ້ລະບໍ່? ໄດ້ຫຼືຍັງ? ພໍ່ໃຫຍ່ຢູ່ທາງໜ້າໄດ້ລະບໍ່? ໄດ້ລະບໍ່? ຄັນເຈົ້າບໍ່ໄດ້ ຂ້ອຍກໍຊິເວົ້າຈົນກວ່າເຈົ້າຊິໄດ້. ໄດ້ຟັງທຳເນາະ ທຳມະຂອງພະພຸດທະເຈົ້າ ຫຼືວ່າສາວົກຂອງພະພຸດທະເຈົ້າ. ສາມ ການໄດ້ລາບທີ່ຍອດຢ້ຽມ ຫຼືວ່າການໄດ້ຫຍັງ? ໄດ້ສັດທາ. ຕອນນີ້ສັດທາເກີດຫຼືຍັງ? ມີຄວາມເຊື່ອເລື່ອງກຳຫຼືຍັງ? ເຊື່ອເລື່ອງຜົນຂອງກຳຫຼືຍັງ? ເຊື່ອວ່າສັດທັງຫຼາຍມີກຳເປັນຂອງຂອງຕົນຫຼືຍັງ? ເຊື່ອວ່າພະສຳມາສຳພຸດທະເຈົ້າຕັດສະຮູ້ຊອບໄດ້ໂດຍພະອົງເອງຫຼືຍັງ? ເຊື່ອເລື່ອງບາບບຸນຄຸນໂທດຫຼືຍັງ? ຖ້າມີຄວາມເຊື່ອແບບນີ້ກໍຊື່ວ່າເປັນຜູ້ມີສັດທາແລ້ວ, ປາດຖະໜາຢາກເຫັນພະພິກຂຸຜູ້ມີສິນ, ຢາກຟັງທຳ, ຢາກເສຍສະຫຼະແບ່ງປັນໃຫ້ທານ. ຖ້າເຂົ້າຂ່າຍລັກສະນະແບບນີ້ກໍຖືວ່າໄດ້ແລ້ວ, ໄດ້ສັດທາແລ້ວ, ສັດທາເກີດຂຶ້ນໃນຈິດໃນໃຈແລ້ວ. ສີ່ ສິກຂາຕານຸດຕະລິຍະ ການສຶກສາທີ່ຍອດຢ້ຽມ ໄດ້ຫຼືຍັງຂໍ້ນີ້? ສຶກສາເລື່ອງສິນ, ໝັ່ນສຳຫຼວດກວດກາພິຈາລະນາເບິ່ງສິນເຈົ້າຂອງ ວ່າຂາດຕົກບົກຜ່ອງບໍ່ ຫຼືວ່າບໍລິສຸດ ບໍ່ຜິດຈັກຂໍ້ ກໍໝັ່ນສຳຫຼວດກວດກາເນາະ. ຂໍ້ຫ້າ ການບຳລຸງທີ່ຍອດຢ້ຽມ, ບຳລຸງພະພຸດທະເຈົ້າ ຫຼືວ່າສາວົກຂອງພະພຸດທະເຈົ້າ, ພະສົງສາມະເນນ ນັກບວດ. ຂໍ້ນີ້ໄດ້ຫຼືຍັງ? ບາງຄົນກໍໄດ້ ເຂົ້າວັດດຸໆ ຢູ່ໃກ້ຊິດຄູບາອາຈານ. ບາງຄົນວັດບໍ່ຄ່ອຍເຂົ້າ ຫຼືເຂົ້າເວລາມີງານໃສ່ບາດແລ້ວກໍກັບເມືອ, ກໍຖືວ່າໄດ້ບຳລຸງເປັນຄັ້ງເປັນຄາວ. ຢ່າງໜ້ອຍມາໃສ່ບາດກໍຊື່ວ່າບຳລຸງດ້ວຍອາຫານບິນທະບາດ. ບາງຄົນຖວາຍຜ້າກໍຊື່ວ່າບຳລຸງດ້ວຍຈີວອນ, ບາງຄົນຖວາຍກຸຕິ ຖວາຍຕຽງ ຖວາຍຕັ່ງ ກໍຊື່ວ່າບຳລຸງດ້ວຍການຖວາຍເສນາສະນະ. ບາງຄົນເວລາເພິ່ນເຈັບປ່ວຍກໍພາໄປໂຮງໝໍ ຫາຢາມາໃຫ້ ມາສີດຢາໃຫ້ ກໍບຳລຸງດ້ວຍຄີລະນະເພສັດບໍລິຂານ ຢາຮັກສາໂລກເນາະ. ເອົາ ຂໍ້ນີ້ບາງຄົນກໍໄດ້ ບາງຄົນກໍບໍ່ໄດ້, ບາງຄົນບໍ່ໄດ້ກໍພະຍາຍາມເຮັດໃຫ້ໄດ້ເນາະ. ເອົາ ຂໍ້ທີຫົກ ອະນຸດສະຕານຸດຕະລິຍະ ການລະນຶກທີ່ຍອດຢ້ຽມ. ລະນຶກເຖິງຫຍັງ? ລະນຶກເຖິງຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນທານ ສິນ ພາວະນາ ຫຼືວ່າທຳທີ່ເຮັດໃຫ້ໄປເກີດເປັນເທວະດາ ກໍຄືຫິລິໂອດຕັບປະ ລະອາຍຊົ່ວກົວບາບເນາະ. ໃຫ້ໝັ່ນລະນຶກເຖິງແບບນີ້ ລະນຶກເຖິງລູກເຖິງເມຍເຖິງນັ້ນເຖິງນີ້ນະ ອັນດ້ວຍອຳນາດຂອງກິເລດດອກ. ກະລະນຶກເຖິງເປັນຄັ້ງເປັນຄາວ, ລະນຶກເຖິງຫຼາຍ ຄິດຮອດເຂົາຫຼາຍກໍເປັນທຸກໃຈເນາະ ເສຍໃຈທຸກໃຈ. ໃຫ້ລະນຶກເຖິງຄຸນພະພຸດ ຄຸນພະທຳ ຄຸນພະສົງນີ້ແຫຼະ ບໍ່ມີວັນເສຍໃຈ ແລ້ວກໍມີແຕ່ວັນທີ່ຈະສົມຫວັງໄປເລື້ອຍໆເນາະ. ອ້າວ ຄົບຫົກໂຕແລ້ວ. ຖາມຄືນອີກ ໄດ້ຄົບເບິດແລ້ວບໍ່? ເອົ້າ ຄົບບໍ່ຄົບກໍແລ້ວແຕ່ແລ້ວບັດນີ້ເນາະ ຊິລົງແລ້ວ. ເອົ້າ ກໍອະນຸໂມທະນາບຸນເນາະ ກັບຄະນະຄູບາອາຈານ ໄດ້ນຳພາຍາດໂຍມຈັດງານບຸນກຸສົນຂຶ້ນມາ ຄືງານສົມໂພດພະ ທີ່ວັດສະຫວ່າງ ອີ່ຫຍັງເກາະ ວັດສີສະຫວ່າງສາຍລົມເຢັນ. ນີ້ຍັງວ່າເທດບໍ່ຢາກລົງ ເພາະມັນເຢັນ. ວັດສີສະຫວ່າງສາຍລົມເຢັນ ສາຍລົມແຫ່ງສິນແຫ່ງທຳເນາະ ບ້ານຜັກຂະ ເມືອງສອງຄອນ ແຂວງສະຫວັນນະເຂດ. ແລ້ວກໍອະນຸໂມທະນາບຸນກັບຍາດໂຍມບ້ານຜັກຂະ ເປື່ອຍຂາວ ບ້ານໂນນສຳລານ ບ້ານໃກ້ເຮືອນຄຽງ ແລະ ບ້ານອື່ນໆ ທີ່ມາຮ່ວມບຳເພັນບຸນບຳເພັນກຸສົນ ໂດຍການໄຫວ້ພະ ສູດມົນ ສະມາທານສິນ ຟັງເທດຟັງທຳໃນມື້ນີ້. ການອະນຸໂມທະນາບຸນກັບທຸກທ່ານທຸກຄົນຫຼາຍໆ. ຂໍບຸນກຸສົນທີ່ເຮົາທ່ານທັງຫຼາຍໄດ້ກະທຳບຳເພັນດີແລ້ວ ຈົ່ງມາລວມກັນເປັນເດດເປັນເດຊະ ເປັນພະລະວະປັດໄຈ ອຳນວຍອວຍພອນ ອຳນວຍອວຍໄຊໃຫ້ເຮົາທ່ານທັງຫຼາຍ ມີຄວາມສຸກກາຍສຸກໃຈ ຈະເລີນທັງທາງໂລກ ແລະ ທາງທຳ, ຄອບຄົວຢູ່ເຢັນເປັນສຸກ, ປະກອບສຳມາອາຊີບກໍຂໍໃຫ້ຈະເລີນຮຸ່ງເຮືອງ, ບໍ່ມີອຸປະສັກຂັດຂ້ອງ. ຂໍໃຫ້ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດ, ຄິດສິ່ງໜຶ່ງ ປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບໂດຍທຳ. ຂໍຄວາມຄິດຄວາມປາດຖະໜາເຫຼົ່ານັ້ນຂອງເຮົາທ່ານທັງຫຼາຍ ຈົ່ງສຳເລັດ ສຳເລັດໃນທີ່ທຸກສະຖານ ໃນການທຸກເມື່ອຕະຫຼອດໄປ. ອັນໜຶ່ງ ບຸນກຸສົນທີ່ເກີດຂຶ້ນຈາກການຟັງທຳ ຂໍໃຫ້ເຮົາທ່ານທັງຫຼາຍໄດ້ເກີດສະຕິເກີດປັນຍາ ສາມາດຮູ້ແຈ້ງແທງຕະຫຼອດໃນສັດຈະທຳຄຳສອນຂອງພະສຳມາສຳພຸດທະເຈົ້າ. ຈົນເປັນເຫດເປັນປັດໄຈໃຫ້ໄດ້ບັນລຸມັກຜົນພະນິບພານໃນອະນາຄົດຕະການອັນໃກ້ໆນີ້ດ້ວຍກັນ ຈົ່ງທຸກທ່ານທຸກຄົນເທີ້ນ.